ຊື່ລືຊາຢູ່ໃນອາຊີ ຊາວລາວຜູກພັນໄມຕີ ຮ່ວມສາມັກຄີຮັກຫໍ່ໂຮມກັນ ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ຮ່ວມຮັກຮ່ວມສາສະໜາ ແຕ່ບູຮານມາຮັກສາດິນແດນ ບໍ່ໃຫ້ຊາດໃດມາລວນ ຮາວີລົບກວນຍາດແຍ່ງຊິງເອົາ ໃຜຄືນເຂົ້າມາລຸນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກການ. ສະບາຍດີທ່ານຜູ້ຊົມລາຍການຂອງເຮົາໃນຂະນະນີ້. ລາຍການທີ່ທ່ານຊົມຢູ່ຂະນະນີ້ແມ່ນລາຍການເຈາະບັນຫາຊອກຫາທາງອອກ, ເປັນລາຍການນຳສະເໜີປະຈຳອາທິດຂອງພວກເຮົາ, ນຳສະເໜີໂດຍອົງການພັນທະມິດເພື່ອປະຊາທິປະໄຕໃນລາວ ຈາກສະຫະລັດອາເມລິກາ. ອາທິດນີ້ອີກກໍເຊັ່ນເຄີຍ, ພວກເຮົາສາມຄົນຄະນະຈັດທຳຂອງເຮົາມີທ່ານໄມໂຄ ແພງດີ ຈາກເມືອງແຊນດີເອໂກ ຄາລິຟໍເນຍ ແລະ ທ່ານຈັນສີ ມະນີວັນ ຈາກເມືອງຣັອກກິງແຮມ ລັດນອດຄາໂຣໄລນາ ກໍໄດ້ມີໂອກາດເຂົ້າມາພົບກັບທ່ານຜູ້ຊົມທາງບ້ານຂອງເຮົາອີກຄັ້ງໜຶ່ງ. ເພື່ອມາລະຍາດ ແລະ ເພື່ອຖາມສະບາຍດີທ່ານຜູ້ຕິດຕາມລາຍການພວກເຮົາ, ຂໍເຊີນທ່ານທັງສອງເວົ້າຄວາມສອງຄວາມເນາະ, ຖາມສະບາຍດີຕາມປະເພນີວັດທະນະທຳຂອງພວກເຮົາ ມາຍັງທ່ານຜູ້ຕິດຕາມລາຍການຂອງພວກເຮົາ. ຂໍເຊີນ. ໂອເຄ ກໍຂໍສະບາຍດີທ່ານປະທານວັນລັງ ຄຳສຸກ ແລ້ວກໍຂໍສະບາຍດີທ່ານຈັນສີ ມະນີວັນ ແລ້ວກໍຂໍສະບາຍດີສະມາຊິກຂອງອົງການ ພັນທະມິດ ພັນທະມິດປະຊາທິປະໄຕໃນລາວ ຈາກສະຫະລັດອາເມລິກາ, ຊາວລາວທີ່ຕິດຕາມເຂົາ ວ່າມີຕ່າງໆ ໃນ ຂໍໃຫ້ເຊີນທ່ານຈັນສີຖາມສະບາຍດີພໍ່ແມ່ພີ່ນ້ອງລາວດູ. ຂໍເຊີນທ່ານຈັນສີ. ຂໍຂອບໃຈ. ກ່ອນອື່ນກໍຂໍຖາມສະບາຍດີທ່ານວັນລັງ ຄຳສຸກ ປະທານພັນທະມິດປະຊາທິປະໄຕໃນລາວຈາກສະຫະລັດອາເມລິກາ. ສະບາຍດີທ່ານໄມໂຄ ແພງດີ ຮອງປະທານພັນທະມິດປະຊາທິປະໄຕໃນລາວຈາກສະຫະລັດອາເມລິກາ. ຂ້າພະເຈົ້າຈັນສີ ມະນີວັນ ຢູ່ເມືອງຣັອກກິງແຮມ ລັດນອດຄາໂຣໄລນາ. ຂໍຖາມສະບາຍດີພໍ່ແມ່ພີ່ນ້ອງລາວຢູ່ພາຍໃນປະເທດ ແລະ ຢູ່ທຸກມຸມໂລກນີ້ ທີ່ຕິດຕາມຮັບຟັງລາຍການເຈາະບັນຫາຊອກຫາທາງອອກຂອງອົງການພັນທະມິດປະຊາທິປະໄຕໃນລາວຈາກສະຫະລັດອາເມລິກາ ປະຈຳທຸກໆອາທິດ. ພວກເຮົາກໍມີໂອກາດໄດ້ມີຂ່າວອອກມາສູ່ສາຍຕາພໍ່ແມ່ພີ່ນ້ອງລາວເຮົາ ໃຫ້ຮັບຮູ້ລັກສະນະກຳປະເທດຊາດບ້ານເມືອງຂອງເຮົາເປັນແນວໃດປັດຈຸບັນນີ້ເນາະ. ເອົາ ຂໍຂອບໃຈ. ເຈົ້າ ຂໍຂອບໃຈນຳທ່ານທັງສອງ. ທ່ານຜູ້ຊົມທາງບ້ານທີ່ເຄົາລົບ, ໃນໄລຍະມໍ່ໆທີ່ຜ່ານມານີ້ກໍເປັນຂ່າວ ເອົາອອກດັງໃນກະແສ ໃນປະຊາຊົນລາວຂອງພວກເຮົາ ກໍຢູ່ໃນທົ່ວໂລກ ກໍມີການປັບປຸງຄະນະລັດຖະບານໃໝ່ຂອງການບໍລິຫານປະເທດຂອງພັກປະຊາຊົນປະຕິວັດລາວ. ໃນນັ້ນກໍມີການປ່ຽນແປງທີ່ສຳຄັນທີ່ສຸດ ໂດຍສະເພາະແມ່ນການປ່ຽນແປງໃນການຂັ້ນຜູ້ນຳ ກໍມີປ່ຽນແປງ ກໍບໍ່ໄດ້ມີຫຍັງປ່ຽນແປງດອກ ກໍມີການສັບປ່ຽນ ກໍສັບປ່ຽນກັບຕົວເກົ່າຫັ້ນລະ. ແລ້ວປະທານປະເທດກໍແມ່ນຜູ້ເກົ່າ ທອງລຸນ ສີສຸລິດ ນາຍົກກໍແມ່ນຜູ້ເກົ່າ ແຕ່ເພິ່ນ ເພື່ອເປັນພິທີການໃນການແຕ່ງຕັ້ງກັນ ອັນຂຶ້ນມາຮັບໜ້າທີ່ ໂດຍສະເພາະແມ່ນໜ້າທີ່ຕຳແໜ່ງຂອງນາຍົກລັດຖະມົນຕີ ທ່ານ ສອນໄຊ ສີພັນດອນ ນີ້ ເພິ່ນກໍໄດ້ເຂົ້າຮັບເປັນທາງການແລ້ວ ເຂົ້າຮັບເປັນທາງການແລ້ວ ເພື່ອເປັນພິທີວ່າຮັບຮູ້ວ່າເພິ່ນເປັນນາຍົກຫັ້ນ ເພິ່ນກໍໄດ້ອອກມາປະກາດເດ້ ອອກທາງນີ້ຢູ່ YouTube ພວກເຮົາກໍກະຕຽມເອົາ YouTube ຫັ້ນມາໃຫ້ທ່ານຜູ້ຟັງທາງບ້ານຂອງພວກເຮົາຮູ້ຈັກກັນ ຮັບຊາບກັນ ກໍຊິແມ່ນຫຼາຍຄົນກໍຊິໄດ້ຟັງນຳກັນລະ ແຕ່ມາຟັງກັນອີກເທື່ອໜຶ່ງ ແລ້ວກໍຫຼັງຈາກຟັງລະ ເຮົາມາວິຈານກັນເບິ່ງດູວ່າມັນອອກມາໃນລັກສະນະເຊັ່ນໃດ. ເພິ່ນເປັນຮ້ອງເປັນຄຳໝັ້ນສັນຍາເດ້ ເທື່ອນີ້ແມ່ນວາລະທີສອງແລ້ວ ເຖິງເປັນນາຍົກຜູ້ນຳສຳຄັນ ຕຳແໜ່ງສຳຄັນຂອງປະເທດຊາດນີ້. ຂໍເຊີນເດີ ທ່ານຜູ້ຕິດຕາມລາຍການພວກເຮົາ ຟັງເພິ່ນຊິວ່າຈັ່ງໃດ. ເອົາ ຂໍເຊີນ. ຂ້າພະເຈົ້າ ຄຳໝັ້ນສັນຍາ ແລະ ປະຕິຍານຕົນເອງວ່າ ຈະເຊີດຊູວັນອາທິດປະຕິວັດບຸກໃຫ້ສູງກວ່າເວລາໃດໝົດ ເຊິ່ງຮ່ວມກັບສະມາຊິກລັດຖະບານຊຸດທີ 10 ປະຕິບັດໜ້າທີ່ຂອງຕົນດ້ວຍຄວາມຮັບຜິດຊອບການເມືອງທີ່ສູງສົ່ງ ພາຍໃຕ້ລັດຖະທຳມະນູນ ແລະ ກົດໝາຍຂອງ ສປປ ລາວ ແລະ ພ້ອມທີ່ຈະອຸທິດ ດ້ວຍສະຕິປັນຍາ, ຄວາມຮູ້, ຄວາມສາມາດຂອງຕົນ ເຂົ້າໃນການປະຕິບັດໜ້າທີ່ດ້ວຍຄວາມບໍລິສຸດໃຈ ມີຄວາມຈົງຮັກພັກດີ ເພື່ອຮ່ວມກັບຄະນະຂອງພັກຂອງລັດ ທັງສູນກາງ ແລະ ທ້ອງຖິ່ນ ເຮັດສຳເລັດໜ້າທີ່ທີ່ປະຊາຊົນມອບໝາຍໃຫ້ ໂດຍຍຶດຖືຄະຕິທີ່ວ່າ ຜົນປະໂຫຍດຂອງຊາດ ແລະ ຜົນປະໂຫຍດຂອງປະຊາຊົນຕ້ອງມາກ່ອນສິ່ງອື່ນໃດ ແລະ ຖືເອົາປະຊາຊົນເປັນກົກ ແລະ ອີງໃສ່ສິດຜົນປະໂຫຍດທີ່ຖືກຕ້ອງຕາມກົດໝາຍ ແລະ ຄວາມມຸ່ງມາດປາດຖະໜາອັນຊອບທຳຂອງປະຊາຊົນ. ພ້ອມກັນນີ້ ຂ້າພະເຈົ້າຂໍຮຽກຮ້ອງມາຍັງບັນດາທ່ານສະມາຊິກສະພາແຫ່ງຊາດ, ສະມາຊິກສະພາປະຊາຊົນຂັ້ນແຂວງ ທີ່ເປັນຕົວແທນຂອງປະຊາຊົນລາວບັນດາເຜົ່າໃນຂອບເຂດທົ່ວປະເທດ, ບັນດາຂະແໜງການທີ່ກ່ຽວຂ້ອງ ທັງສູນກາງ ແລະ ທ້ອງຖິ່ນ ຈົ່ງໄດ້ສືບຕໍ່ໃຫ້ການສະໜັບສະໜູນ, ຊ່ວຍເຫຼືອ, ຕິດຕາມກວດກາ, ໃຫ້ຄຳຕຳໜິຕິຊົມ ແລະ ປະກອບຄຳຄິດຄຳເຫັນທີ່ສ້າງສັນໃຫ້ແກ່ລັດຖະບານຊຸດທີ 10 ໄດ້ປະຕິບັດໜ້າທີ່ ແລະ ພາລະກິດອັນໃຫຍ່ຫຼວງນີ້ໃຫ້ປະສົບຜົນສຳເລັດ ແລະ ມີປະສິດທິຜົນສູງຕາມພັກ ແລະ ປະຊາຊົນໄດ້ມອບໝາຍໃຫ້. ຂ້າພະເຈົ້າຂໍໃຫ້ຄຳໝັ້ນສັນຍາ ແລະ ປະຕິຍານ ເອົາລະ ມາຟັງກັນລະ. ອັນນັ້ນກໍແມ່ນພາກສ່ວນສັ້ນໆ ແຕ່ວ່າຕັດເຂົ້າມາຢູ່ໃນຕາມ YouTube ທີ່ພວກເຮົາເກັບກຳມາໄດ້ ແລ້ວກໍນຳມາສະເໜີ ແລ້ວກໍມາຟັງກັນ ແລ້ວມາຕີຄວາມໝາຍວ່າ ພາສາອັງກິດເຂົາເຈົ້າຮ້ອງວ່າ decoding ຂອງພາສາຄຳເວົ້າຂອງເພິ່ນ ເພາະວ່າພາສາ ຫຼື ຄຳເວົ້າ ທຳນອງ ຫຼື text ຂອງຄຳໝັ້ນສັນຍາຂອງເພິ່ນນີ້ກໍໃນວາລະເປັນ ກໍເພິ່ນຖືກແຕ່ງຕັ້ງ ເລືອກຕັ້ງກໍວ່າໄດ້ ໃນພັກລັດຂອງເພິ່ນນັ້ນເອງ ໃຫ້ເປັນນາຍົກຄັ້ງທີສອງນີ້ ເພິ່ນເວົ້າວ່າ ຮ້ອງວ່າເປັນຫຍັງ ອັນນ່າ ເປັນຄຳໝັ້ນສັນຍາ ວ່າເພິ່ນຊິປະຕິບັດຈັ່ງໃດ. ອັນນີ້ນີ້ມີຄວາມໝາຍໃດ ກໍແຕ່ລະບຸກຄົນຂອງພວກເຮົາ ເຮົາຜູ້ແນະນຳ ແຕ່ວ່າທີມຂ່າວຂອງອົງການເຈາະບັນຫາຊອກຫາທາງອອກ ນຳສະເໜີໂດຍອົງການພັນທະມິດເພື່ອປະຊາທິປະໄຕລາວ ຈາກສະຫະລັດອາເມລິກາ ພວກເຮົາກໍມີຄວາມຄິດຄືກັນ ຢາກຂໍໃຫ້ກຽດແກ່ທ່ານ ໄມໂຄ ແພງດີ ອອກຄວາມຄິດຄວາມເຫັນ ຟັງແລ້ວວ່າເປັນຈັ່ງໃດ? ຄືວ່າຂ້າພະເຈົ້າຟັງແລ້ວກໍຢາກນອນຫຼັບພຸ້ນເດ້ ເພາະອອນຊອນຫຼາຍຫັ້ນນາ. ເຄີຍຟັງມາເລື້ອຍໆແຫຼະ ບັດນີ້ມັນກະສະໝອງເລີຍຢາກມຶນຊາລະ ລຶ້ງເຄີຍກັບຄຳເວົ້າອັນນີ້ມາຊ້ານານລະ ຕັ້ງແຕ່ 50 ປີຂອງເພິ່ນ ເພິ່ນປ່ຽນຂຶ້ນ ປ່ຽນຄັນລົງ ແຕ່ເອົາຄວາມເວົ້ານີ້ມີແຕ່ແນວຄັກໆ ຟັງແລ້ວປະຊາຊົນມີຄວາມຝັນ ຝັນແລ້ວ 50 ປີ ສະຖານະການກໍຍັງທຸກ ອັນຫຍັງກໍໃນຊີວິດຂອງຢູ່ໃນ ສປປ ລາວ ຂອງປະຊາຊົນລາວຫັ້ນ ຍັງທີ່ວ່າແບບທົດຖອຍລົງວ່າຊັ້ນເຖາະໄປ. ວ່າຄວາມຈະເລີນກ້າວໜ້ານີ້ກໍມີ ກໍໃຫ້ເພິ່ນເຄຣດິດ. ການກ້າວໜ້ານີ້ກໍແມ່ນການສ້າງສາຕຶກເຮືອນສູງໆຫັ້ນລະ ຫາກແຕ່ວ່າ ຫາກສ່ວນໃຫຍ່ແລ້ວລາວບໍ່ໄດ້ເປັນເຈົ້າຂອງຫັ້ນນະ. ທ່ານໄມໂກ ແພງດີ ເປັນຈັ່ງໃດ? ຂ້າພະເຈົ້າຈະຂໍຊິອອກຄວາມຄິດເຫັນນຳຫຼັງ. ຂໍເຊີນທ່ານທັງສອງເດີ. ເຊີນທ່ານໄມໂກ ໃຫ້ກຽດທ່ານໄມໂກເອົາກ່ອນ. ຂໍເຊີນ. ໂອເຄ ຂອບໃຈທ່ານວັນລັງເນາະ. ພໍ່ແມ່ພີ່ນ້ອງລາວກະທີ່ໄດ້ຟັງມາແລ້ວລະ ກະເພິ່ນກະຫາກໍແລ້ວ ຫວ່າງເດືອນແລ້ວນີ້ ເພິ່ນໄດ້ຮັບໜ້າທີ່ໃໝ່ ກະບໍ່ໜ້າທີ່ໃໝ່ ໜ້າທີ່ເກົ່າຫັ້ນແຫຼະ ເພາະວ່າເທີມທີສອງເພິ່ນໄດ້ຂຶ້ນມາເຮັດຄືເກົ່າ. ກະທາງພັກລັດໃນຄະນະກົມການເມືອງເພິ່ນກະວ່າ ກະເອົາເພິ່ນມາເປັນນາຍົກຄືເກົ່າ ທ່ານນັ້ນນະ ສອນໄຊຄືເກົ່າ. ປານນີ້ກ່ອນເພິ່ນຊິຮັບເຂົ້າໜ້າທີ່ຕຳແໜ່ງຫັ້ນເນາະ ອັນແມ່ນຢູ່ໃນຄລິບຫັ້ນແຫຼະ ເພິ່ນກໍເວົ້າໃຫ້ຄຳໝັ້ນສັນຍາວ່າແນວໃດ ປະຊາຊົນກໍຊິເຂົ້າໃຈແລ້ວ. ອັນທີ່ຂ້າພະເຈົ້າຈື່ກ່ອນໝູ່ໝົດ ເພິ່ນວ່າທຸກສິ່ງທຸກຢ່າງຕ້ອງເອົາສິດຜົນປະໂຫຍດຂອງຊາດ ແລະ ປະຊາຊົນນີ້ມາກ່ອນ ນີ້ເພິ່ນເວົ້າ. ໂຕນີ້ສຳຄັນທີ່ສຸດເດ້ ພໍ່ແມ່ພີ່ນ້ອງ. ບັດນີ້ຫຼຽວຄືນຫຼັງດູ ມັນຖືກມັນແມ່ນບໍ່? ເພິ່ນເຮັດໄດ້ໜ້ອຍຫຼາຍປານໃດ ໃນໄລຍະເພິ່ນບໍລິຫານບ້ານເມືອງມາ 50 ປີແລ້ວ ພໍ່ແມ່ພີ່ນ້ອງ. ສິດ ແລະ ຜົນປະໂຫຍດອັນຂອງຊາດ ແລະ ປະຊາຊົນມາກ່ອນ ມັນແມ່ນບໍ່? ຢາກວ່າຈັ່ງຊັ້ນລະ. ບັດນີ້ ຄັນວ່າສິດຜົນປະໂຫຍດມາເບິ່ງເນາະ ເຮົາມາເຫັນວ່າເພິ່ນບໍລິຫານບ້ານເມືອງນີ້ ຢູ່ໃສ ອັນວ່າເພິ່ນເອົາຊາດມາກ່ອນ ເອົາສິດທຸກສິ່ງທຸກຢ່າງ ສິດຜົນປະໂຫຍດ ຜົນປະໂຫຍດກໍສົມມຸດວ່າ ນີ້ລະ ລາຍໄດ້ເງິນຄຳກຳແກ້ວ ເອົາໄປໃຊ້ເບິດ ສ້າງສາພັດທະນາມາ ທີ່ສ້າງ ຕັດໄມ້ຂາຍບໍ ສ້າງເຂື່ອນບໍ ຂາຍໄຟຟ້າບໍ ຫຼືວ່າຂຸດຄົ້ນບໍ່ແຮ່ບໍ ອັນອື່ນໆ ສຳປະທານຕ່າງໆບໍ ລາຍໄດ້ມາຫັ້ນ ເອົາມາ ອັນໃດເອົາມາຊ່ອຍຊາດ ຊາດມາກ່ອນ. ອັນໃດຄັນວ່າຊ່ອຍຊາດໄດ້ ອັນໃດເອົາມາສ້າງສາພັດທະນາ ຫົນທາງດີບໍ່ ມາຊ່ອຍຊາດ ການໄປການມາຫົນທາງດີບໍ່ ຊີວິດການເປັນປະຊາຊົນແນວໃດ ປາກທ້ອງ ຊີວິດການເປັນຢູ່ ການສຶກສາເປັນແນວໃດ ການສຶກສາແຮ່ງຂີ້ຮ້າຍ ເລື່ອງສາທາຄືກັນ ໂຮງໝໍ ໂຮງຮຽນນີ້ ໃຜກະຈົ່ມເບິດ. ອັນນັ້ນວ່າເອົາສິດຜົນປະໂຫຍດຊາດມາກ່ອນ. ແລ້ວບັດນີ້ກໍຕໍ່ມາກັນປະຊາຊົນ ໃຫ້ສິດ ແລະ ຜົນປະໂຫຍດປະຊາຊົນ ປະຊາຊົນໄດ້ຮັບການຊ່ວຍເຫຼືອຫຍັງແດ່ຈາກລັດຖະບານ ຢາກຖາມຄືນ ໄດ້ຮັບຜົນປະໂຫຍດຫຍັງແດ່ທີ່ເພິ່ນຊ່ອຍ? ບັດນີ້ວ່າເພິ່ນຮັບຜົນຫຍັງແດ່ຈາກປະຊາຊົນ? ປະຊາຊົນມີລາຍໄດ້ ມີວຽກເຮັດງານທຳບໍ່? ເຫັນບໍ່? ລູກຫຼານເຂົາກໍໜີໄປຕ່າງປະເທດເບິດ ໄປໄທ ໄປອັນຍີ່ປຸ່ນບໍ ເກົາຫຼີ ໄປບ່ອນອື່ນໆທີ່ຫາເງິນຫາຄຳ ໄປດີ້ນລົນຢູ່ບ່ອນອື່ນ. ບັດນີ້ອັນສິດຜົນປະໂຫຍດຂອງປະຊາຊົນຂອງຊາດມາກ່ອນນີ້ ບັດນີ້ເຮົາເຫັນວ່າການນີ້ເດ້ ການຄໍຣັບຊັນນີ້ເດ້ ສໍ້ລາດບັງຫຼວງນີ້ ໃຫ້ມີການສໍ້ລາດບັງຫຼວງຫັ້ນ ເປັນອຸປະສັກໃນການສ້າງສາພັດທະນາຂອງຊາດ. ທ່ານນາຍົກ ຄິດເບິ່ງດູ ມັນແມ່ນບໍ່ ສິ່ງທີ່ທ່ານ ເທື່ອທຳອິດຄືກັນ ກໍຟັງຢູ່ ທ່ານກໍຊິໃຫ້ຄຳໝັ້ນສັນຍາຄືກັນ ວ່າຈະສິດຜົນປະໂຫຍດຊາດ ແລະ ປະຊາຊົນມາກ່ອນ ເພິ່ນກໍວ່າຈັ່ງຊັ້ນ. ແລ້ວມາເທື່ອທີສອງນີ້ກໍວ່າຄືເກົ່າ. ເມື່ອເບິ່ງແລ້ວພາກປະຕິບັດເຮັດບໍ່ໄດ້ ມັນບໍ່ແມ່ນຕາມທີ່ທ່ານເວົ້າ. ຄັນເຮັດບໍ່ໄດ້ ມັນເປັນຫຍັງ? ມັນການຄິດຕົວະປະຊາຊົນ. ບໍ່ຮອດດຽວນີ້ 50 ປີລະ ເທີມນີ້ນີ້ ກໍເວົ້າຄືເກົ່າ ປະຊາຊົນນີ້ເບິດຄວາມເຊື່ອຖືໂຕເດີ. ທ່ານຊິເຮັດແນວໃດກໍເຮັດ ເຂົາບໍ່ເຊື່ອໝັ້ນຂອງທ່ານແລ້ວ. ອັນສຳຄັນທີ່ສຸດແມ່ນເລື່ອງການສໍ້ລາດນີ້ລະ. ການສໍ້ລາດນີ້ມັນແກ້ບໍ່ຕົກ. ເປັນຫຍັງມັນແກ້ບໍ່ໄດ້? ຢາກຖາມຄືນຄືກັນ. ເປັນຫຍັງທ່ານເຮັດບໍ່ໄດ້? ທ່ານຮູ້ຢູ່ ໃນກົງຈັກພັກລັດ ຮູ້ເບິດທຸກສິ່ງທຸກຢ່າງ ແກ້ໄຂບໍ່ຕົກ. ດຽວນີ້ແມ່ນຫຍັງ? ກໍພວກທ່ານພາກັນເຮັດເບິດ. ສິດ ແລະ ຜົນອຳນາດຢູ່ນຳພວກທ່ານ ນຳຄະນະລັດຖະບານ ຜູ້ທີ່ມີອຳນາດ. ໃຜມີອຳນາດ? ກໍພວກທ່ານນີ້ແຫຼະມີອຳນາດ. ຄະນະກົມການເມືອງ ຄະນະພັກລັດຖະບານນີ້ແຫຼະມີອຳນາດ ພາກັນແບ່ງຊັບສິນສົມບັດ ອັນໃດໄດ້ ອັນໃດຢູ່ໄດ້ກິນ. ວ່າຈັ່ງຊັ້ນ ມັນຖືກບໍ່ກັບຄວາມເວົ້າຂອງທ່ານ ກັບປະຕິຍານຂອງທ່ານ? ຢ່າງວ່າແນວນັ້ນ. ບັດນີ້ອັນນ່າ ສິດ ແລະ ຜົນປະໂຫຍດນີ້ ສິດນີ້ປະຊາຊົນເວົ້າໄດ້ ຍັງເວົ້າບໍ່ໄດ້ ແຕະຕ້ອງບໍ່ໄດ້. ທິດທາງນະໂຍບາຍຂອງພັກຜິດເບິດ ຜິດເພິ່ນເບິດ. ແລ້ວກໍໂຕນີ້ແຫຼະ ສ້າງ ຕ້ານພັກລັດ ບັນ ຫາ ວ່າຕ້ານພັກລັດ ຜິດຖຽງກັນ ຮອດຫຼານລາວ ບໍ່ວ່າຢູ່ໃນຢູ່ນອກຕ່າງປະເທດ ກໍຜິດມີຖຽງກັນທັບຄອງດຽວນີ້ ກໍຍ້ອນພັກລັດເວົ້າຫັ້ນແຫຼະ ກໍຍ້ອນຄຳພັນສັນຍາຂອງທ່ານນີ້ແຫຼະ ເອົາມາເວົ້າແລ້ວເຮັດບໍ່ໄດ້. ຈັ່ງວ່າຈັ່ງຊັ້ນ ພວກຢູ່ນອກ ຄືຢູ່ໄທບໍ ລູກຫຼານຢູ່ໄທ ຫຼືພວກຢູ່ຕ່າງປະເທດເວົ້າບໍ່ໄດ້ ຄັນເວົ້າວ່າຜິດເບິດ ຖືເປັນແນວລົບ ຄົນບໍ່ດີເບິດ ລັກໃຫ້ລູກຫຼານ ຫຼືອັນກັນແລ້ວ ຜິດຖຽງກັນແລ້ວ. ການທີ່ຜິດຖຽງມີປາກມີສຽງກັບພັກລັດຫັ້ນ ພາເຮັດ ພາເວົ້າ ພາວ່າ ສິດສອນສັ່ງສອນເຂົາ. ດຽວນີ້ຄືລູກຫຼານກັບພວກຢູ່ໃນກໍຕິດພັກລັດເວົ້າ ຫຼືວ່າບໍ່ພ້ອມພັກລັດທີ່ວ່າອອກມາປ້ອງກັນພັກລັດເບິດ ເກີດຜິດຖຽງກັນແລ້ວ. ເອົາ ພວກຢູ່ນອກນີ້ເຂົາເຫັນເດ້ ເຂົາເອົາຄວາມຈິງມາເວົ້າ ທ່ານເຮັດໄດ້ບໍ່ໄດ້ ເຂົາກໍເວົ້າຕົວະ ເວົ້າແລ້ວມັນກໍຜິດກັນແລ້ວ. ນີ້ແຫຼະ ມັນຈະຜິດກັນໄປຕະຫຼອດ ບໍ່ແມ່ນແຕ່ດຽວນີ້. ຜູ້ໃດເວົ້າຫຼາຍກໍສັງຫານເຂົາ ປາບເຂົາ ຂ້າເຂົາ ຂ້າໄປແລ້ວງຽບ ບໍ່ມີການສືບສວນ ວ່າເປັນໂທດການເມືອງໝົດ. ນີ້ແຫຼະ ກໍຂ່າວອັນຈໍ້ໆ ກໍແມ່ນວ່າ ທ້າວຂຽວນີ້ແຫຼະ ຜູ້ໃດກໍຮູ້ເບິດ ຮູ້ຫຼາຍທີ່ສຸດ. ລາວກໍບໍ່ໄດ້ເວົ້າໄດ້ວ່າຫຍັງ ພໍ່ແມ່ພີ່ນ້ອງລາວ. ໃນອຳນາດນະ ກົດໝາຍລາວກໍໃຫ້ເວົ້ານະ ມີປາກມີສຽງ ປະຊາຊົນມີປາກມີສຽງ ມີສິດເວົ້າ ສິດວ່າຕິຊົມໄດ້ ເພິ່ນກໍວ່າ. ຄັນເຂົາຕິຊົມແລ້ວເວົ້າໄປແນວໃໝ່ອີກເດ້ບາດນີ້ ວ່າເຂົາເປັນສັດຕູຂອງຊາດ ຜິດເບິດ. ເບິ່ງເຂົາວ່າໃນແນວລົບ ແລ້ວອັນພວກອັນນ່າ ເຊື່ອຟັງພັກລັດກໍພ້ອມພັກລັດ. ປະຊາຊົນນີ້ ຄັນຫາພວກທ່ານພ້ອມພັກລັດເບິດນະ ພວກທ່ານນັ້ນລະ ບັດສຸດທ້າຍຊິມີບັນຫາ. ໃຜໄດ້ຮັບຜົນປະໂຫຍດ ກໍເປັນພວກທ່ານ ພວກທ່ານບໍ່ປົກປ້ອງ ປ້ອງພັກລັດ ເອົາຄວາມຈິງມາເວົ້າ ທີ່ເຊື່ອຟັງຄຳອັນພັກລັດ ໃຫ້ເອົາເຫດແລະຜົນ ເອົາຄວາມຖືກຕ້ອງມາເວົ້າກັນ ບໍ່ແມ່ນວ່າເອົາຄວາມພັກລັດມາ ເປັນບົດອີງແລ້ວມາເວົ້າມາວ່າ ແລ້ວກໍມາຜິດຖຽງກັນ. ເຮົາເບິ່ງຄືນເບິດຄືກັນ ອັນໝໍແຄນຄືກັນ ທ່ານໝໍແຄນຄືກັນ ກະຕາຍຖິ້ມແລ້ວລະ ບໍ່ມີເຫດມີຜົນ ກໍຫຼາຍໆຄົນຢູ່ ທີ່ວ່າບໍ່ມີຂ່າວ ຜູ້ໃດເວົ້າແຕະຕ້ອງບໍ່ໄດ້. ສົມບັດ ສົມພອນເດ້ ພັກລັດ ປານນັ້ນ ທາງໃຫ້ພັກລັດ ປະຊາຊົນເປັນຫູເປັນຕາ ເບິ່ງເຂົາເປັນແນວລົບ ເປັນສັດຕູເບິດ. ອັນນັ້ນວະ ຕ້ອງ ເພາະສະນັ້ນໃຫ້ປະຊາຊົນລາວນີ້ພິດເບິ່ງ ພິດຕາເບິ່ງ ອັນນີ້ຖືກ ອັນນີ້ຜິດ ບໍ່ໃຫ້ໄປພ້ອມພັກລັດ. ມີຄວາມຈິງ ເຮົາຈະວ່າ ຄັນບໍ່ມີຄວາມຈິງມັນບໍ່ຖືກ ເຮົາກໍເວົ້າຄືກັນ. ນີ້ລະ ຕາບໃດປະຊາຊົນລາວນີ້ບໍ່ຮັບຄວາມຈິງ ຫຼືບໍ່ເອົາຄວາມຈິງນະມາແກ້ໄຂກັນນີ້ນະ ບັນຫາຂອງລາວຈະບໍ່ສິ້ນສຸດຈັກເທື່ອ. ກໍຊິມີຫຼາຍຄົນທີ່ຖືກຕາຍລ້າໆ ຕາຍຟຣີໆ ຕາຍບໍ່ມີຄຸນຄ່າຫຍັງເບິດ. ອັນນີ້ແຫຼະ ຄັນຫາກວ່າເຮັດບໍ່ໄດ້ ປະຕິບັດບໍ່ໄດ້ ທ່ານພວກເຈົ້າເວົ້າ ທ່ານທອງລຸນຄືກັນ ທ່ານອັນນັ້ນ ສອນໄຊ ທ່ານນາຍົກຄືກັນ ກໍແມ່ນມັນອອກມາຈາກພວກທ່ານເບິດ. ໂຕນີ້ຢາກສົ່ງຂ່າວຫາໃຫ້ພັກລັດພິຈາລະນາຄົ້ນຄວ້າຄືນໃໝ່ ຢາກວ່າຈັ່ງຊັ້ນແລ້ວ. ແລະອີກຂ່າວໃໝ່ໆຄືກັນ ກໍແມ່ນພັກລັດຄິດວ່າຢາກປ່ຽນຊື່ ຢາກປ່ຽນຊື່ອັນຫຍັງ ປາກເຊ ມາເປັນຄຳໄຕສີພັນດອນ. ຂໍເວົ້າຄືນອີກ ກໍແມ່ນຄວາມພັກລັດເດ້ ແນວຄິດພັກລັດອອກມາເວົ້າມາວ່າເດ້. ເມື່ອເຂົາກໍເວົ້າ ປະຊາຊົນເຂົາກໍເວົ້າ. ຄັນເຂົາເວົ້າເຂົາວ່າແລ້ວ ບັດນີ້ໂຈະ ເອົາໄປຄົ້ນຄວ້າອີກ. ເພາະສະນັ້ນ ຢ່າສູ່ເອົາເລື່ອງອັນນີ້ມາເວົ້າໃຫ້ປະຊາຊົນຜິດຖຽງກັນ. ຕົວໃດມັນບໍ່ຖືກບໍ່ແມ່ນນີ້ ພັກລັດຈະສູ່ເອົາມາເວົ້າ ສູ່ເອົາມາຄິດ. ນັ້ນແຫຼະ ອັນນັ້ນວ່າເອົາປະຊາຊົນ ຢາກໃຫ້ພັກລັດກວດກາເບິ່ງເຈົ້າຂອງຄືນໃໝ່ເດ້. ຢູ່ສະພາເຂົາເຈົ້າກໍເວົ້າຄືກັນ ບໍ່ແມ່ນຂອງງ່າຍເດ້. ໃຜກໍຊິໄດ້ຍິນນຳກັນເບິດ. ນີ້ແຫຼະ ພໍ່ແມ່ພີ່ນ້ອງລາວເວີຍ ພວກເຮົາຈຶ່ງໄດ້ເອົາມາເວົ້າມາວ່າ ກໍຍ້ອນວ່າເພິ່ນເຮັດບໍ່ຖືກ ມັນຜິດ ເພິ່ນບໍ່ເຮັດເວົ້າຕາມຄຳເພິ່ນເວົ້າ ເຮົາຈຶ່ງເອົາມາເວົ້າມາວ່າ. ເພາະວ່າຄັນວ່າພໍ່ແມ່ພີ່ນ້ອງເວົ້າບໍ່ໄດ້ ຢູ່ທາງໃນກໍເຮົານີ້ແຫຼະ ພວກນອກແລ້ວເວົ້າໃຫ້ ພວກເຮົານີ້ເວົ້າເປັນປາກເປັນສຽງຊ່ອຍປະຊາຊົນລາວ. ເພາະສະນັ້ນນະ ສູ່ດ່າພວກເຮົາກ່ອນ ວ່າພວກເຮົາບໍ່ດີ ວ່າພວກເຮົາຕ້ານ ຫຼືວ່າສ້າງຄວາມປັ່ນປ່ວນ. ເຮົາບໍ່ໄດ້ສ້າງຄວາມປັ່ນປ່ວນ. ເຮົາເອົາເຫດແລະຜົນ ຫຼືເອົາບັນຫາຂອງພັກລັດບໍລິຫານບ້ານເມືອງມື້ນີ້ ເຮົາເອົາມາເວົ້າມາວ່າກັນ. ນີ້ລະ ຝາກຫາເບິດທຸກຄົນນີ້ ໃຫ້ຄິດນຳກັນແດ່. ໃຫ້ຄິດນຳກັນ ອັນໃດມັນຖືກ ເຂົາເຈົ້າກໍຍັງເວົ້າໃຜກໍຄືກັນ ຄວາມຈິງບໍ່ໜີຈາກຄວາມຈິງ. ຖ້າເຮົາບໍ່ເອົາຄວາມຈິງມາພິສູດ ມາບໍລິຫານບ້ານເມືອງນີ້ ແມ່ນສັງຄົມລາວນີ້ບໍ່ປົກກະຕິ ບໍ່ໄປບໍ່ມາເບິດ ແລ້ວເຮົາກໍເບິ່ງບັນຫາຜິດ ແກ້ບໍ່ຕົກ. ຢາກວ່າຈັ່ງຊັ້ນ ເພາະສະນັ້ນຝາກຫາປະຊາຊົນລາວ ພວກເຮົາມາຮອດຈຸດນີ້ແລ້ວ ຢ່າສູ່ຫູໜວກຕາບອດ ບອດ ຫູໜວກຕາບອດແນວໃດ ເຮົາຕ້ອງເບິ່ງບັນຫາຊະກ່ອນ ມັນຖືກມັນແມ່ນ ເຮົາຈຶ່ງຄ່ອຍເວົ້າໃຫ້ກັນ ບໍ່ແມ່ນຊິມາຕິ. ນີ້ລະຄືກໍລະນີອັນທ້າວຂຽວນີ້ຄືກັນ ເຂົາເຈົ້າກໍເບິ່ງກັນ ໃຜຕິດກໍຕິດຕາມກັນ ກໍຄົນຫຼາຍເດ້ ຖືວ່າລາວບໍ່ໄດ້ມາເວົ້າໃຫ້ຜູ້ທີ່ມີອຳນາດອັນໃດອັນໜຶ່ງ ສິ່ງທີ່ວ່າພາກລັດເຮັດບໍ່ໄດ້ ປະຕິບັດບໍ່ໄດ້ ລາວກໍເອົາມາເວົ້າ ເພື່ອຢາກໃຫ້ພາກລັດແກ້ໄຂ ປັບປຸງໃໝ່ ເຮັດແນວໃດ? ມັນເປັນການດີ ພໍ່ແມ່ພີ່ນ້ອງ ເຂົາເອົາມາເວົ້າມາວ່າ ເຮົາກໍແກ້ໄຂ ບໍ່ແມ່ນຊິໄປປາບກັນ. ຫຼາຍ ອັນນ່າ ພໍ່ແມ່ພີ່ນ້ອງລາວ ອັນ ໄປພ້ອມພັກລັດເບິດ ແລ້ວກໍມາເວົ້າແນວທາງບໍ່ດີໃຫ້ລາວອີກ ຊິປາບລາວ ຊິເປັນອັນນັ້ນ ອັນ ມີຫຍັງທ່ານໝໍແຄນສອງ ກໍວ່າໄປ ຕ່າງໆນານາ. ອັນນີ້ລະມັນສ້າງຄວາມປັ່ນປ່ວນໃນສັງຄົມລາວ ພໍ່ແມ່ພີ່ນ້ອງ. ນີ້ລະ ພວກເຮົາອົດບໍ່ໄດ້ ພວກເຮົາຈຶ່ງມາເວົ້າມາວ່າເດີ. ເອົາ ຂ້າພະເຈົ້າຂໍໂຈະເທົ່ານີ້ກ່ອນ ໃຫ້ຜູ້ອື່ນອອກຄຳເຫັນຄຳເຫັນຕໍ່. ເອົາ ຂໍເຊີນທ່ານຈັນສີ. ຂອບໃຈທ່ານໄມໂກ ແລະ ທ່ານວະລັງ ທີ່ໃຫ້ຄວາມຄິດຄວາມເຫັນມາເນາະ. ເອົາເລື່ອງນາຍົກໃໝ່ເພິ່ນນີ້ ນາຍົກໃໝ່ກໍ ຜູ້ເກົ່າກໍມາຮັບໜ້າທີ່ໃໝ່ ກໍເປັນນາຍົກໃໝ່ຄືກັນ ແຕ່ເພິ່ນໃຫ້ຄຳໝັ້ນສັນຍາປະຊາຊົນນີ້ ປະຊາຊົນກໍຄົງຈະໄດ້ຍິນດີແລ້ວວ່າ ຄວາມເວົ້າເພິ່ນໃຫ້ຄຳໝັ້ນສັນຍາແນວໃດ ເອົາອັນ ໃຈຮັກຊາດຮັກປະຊາຊົນ ເອົາຜົນປະໂຫຍດຂອງປະຊາດຂອງປະຊາຊົນມາກ່ອນ. ມັນແມ່ນບໍ່ ພໍ່ແມ່ພີ່ນ້ອງ? ໃຫ້ພໍ່ແມ່ພີ່ນ້ອງຄິດເບິ່ງດີໆວ່າ ມັນບໍ່ແມ່ນວ່າເອົາຜົນປະໂຫຍດໃຫ້ເພິ່ນ ແລະ ໃນຜົນປະໂຫຍດປະເທດ ໃຫ້ສົ່ງໃຫ້ພວກຄະນະເພິ່ນໝົດ ປະຊາຊົນນັ້ນກໍເປັນອັນເຄື່ອງໄມ້ເຄື່ອງມື ຫາລາຍໄດ້ຂອງອັນນັ້ນຄະນະຄອມມິວນິດເພິ່ນຫັ້ນ. ອັນນີ້ຂ້າພະເຈົ້າຕີຄວາມໝາຍໄປແນວນັ້ນ ແຕ່ເພິ່ນເວົ້າມານີ້ແປວ່າ ເພາະວ່າຜູ້ໃດຂຶ້ນມາກໍມີແຕ່ຄວາມງາມໆ ໃຫ້ແກ່ປະເທດຊາດ ແກ່ປະຊາຊົນລາວ ແຕ່ວ່າຜົນສຸດທ້າຍມາແລ້ວກໍບໍ່ໄດ້ຫຍັງ ປະຊາຊົນນັ້ນກໍໄດ້ຄວາມທຸກຄວາມຍາກ ປະເທດຊາດບ້ານເມືອງກໍຊິລົ້ມຊິຈົມໄປໝົດແລ້ວ. ເພິ່ນເອົາປະໂຫຍດໂຕໃດໃຫ້ປະເທດຊາດບ້ານເມືອງ ໃຫ້ປະຊາຊົນນະ ປະຊາຊົນມີຫຍັງແດ່ປັດຈຸບັນນີ້ ໃຫ້ພໍ່ແມ່ພີ່ນ້ອງປະຊາຊົນລູກຫຼານ ວ່າພວກລາວນອກເວົ້າຖືກ ຫຼືວ່າເວົ້າຜິດນັ້ນ ພວກທ່ານສາມາດເວົ້າມາໃຫ້ພວກເຮົາໄດ້ ພວກເຮົາຍອມແກ້ໄຂວ່າເຮົາຈະປ່ຽນແປງ ຖ້າວ່າ ລັດຖະບານ ຫຼືວ່ານາຍົກ ຫຼືວ່າຄະນະບໍລິຫານປະເທດຊາດບ້ານເມືອງ ເພິ່ນວ່າບໍລິຫານປະເທດລາວຫັ້ນໃຫ້ຈະເລີນຮຸ່ງເຮືອງແລ້ວ ແລ້ວກໍບໍ່ມີໂພຍໄພຫຍັງ ບ້ານເມືອງຈະເລີນ ທັງຖະໜົນຫົນທາງຕ່າງໆຫັ້ນກໍດີໝົດສູ່ອັນແລ້ວ. ອັນນີ້ມັນກໍ ຖ້າວ່າມັນເປັນແນວນັ້ນ ພວກລາວນອກເຮົານີ້ກໍດີໃຈນຳພໍ່ແມ່ພີ່ນ້ອງປະຊາຊົນ ແຕ່50 ກວ່າປີມານີ້ແລ້ວ ປະຊາຊົນກໍຮ້ອງທຸກຮ້ອງຍາກ ແລ້ວກໍຄວາມລຳບາກຂອງປະຊາຊົນມັນເພີ່ມທະວີຂຶ້ນ. ປັດຈຸບັນນີ້ຮອດບໍ່ມີບ້ານຈະຢູ່ ເຮືອນຈະເຊົ່າ ແລະ ເຂົ້າຈະກິນ. ອັນນີ້ມັນກໍ ເພິ່ນໃຫ້ຄຳໝັ້ນສັນຍາແນວໃດ ເບິ່ງປະຊາຊົນ ເບິ່ງປະເທດຊາດມາກ່ອນ. ອັນຄວາມຈິງແລ້ວ ພວກນີ້ເຂົ້າມາບໍລິຫານປະເທດຊາດ ແມ່ນເອົາສາຍເລືອດ ບໍ່ແມ່ນເອົາພວກມີຄວາມຮູ້ຄວາມສາມາດມາບໍລິຫານປະເທດຊາດ. ພວກພໍ່ແມ່ພີ່ນ້ອງລາວ ທີ່ວ່າມີຄວາມຮູ້ຄວາມສາມາດ ໄປຮຽນຢູ່ຕ່າງປະເທດ ຫຼືວ່າມີຄວາມສາມາດກວ່າພັກກວ່າລັດນັ້ນ ກໍມີຈຳນວນຫຼາຍຢູ່ ແຕ່ວ່າບໍ່ມີສິດ ບໍ່ມີນັ້ນຊິເຂົ້າມາບໍລິຫານປະເທດຊາດບ້ານເມືອງ ແປວ່ານອກຈາກວ່າທາງພັກທາງລັດເຂົາເຈົ້າຈັດບໍລິຫານໄວ້ແລ້ວວ່າຜູ້ນັ້ນຕ້ອງເຮັດວຽກນັ້ນ ຜູ້ນີ້ຕ້ອງເຮັດວຽກນີ້ ອັນນີ້ມັນເປັນໜ້າທີ່ຂອງເຂົາ ແຕ່ວ່າປະເທດຊາດບ້ານເມືອງມັນເປັນຂອງຄົນລາວໝົດທຸກຄົນ ບໍ່ວ່າຊົນຊາດຊົນເຜົ່າໃດ ຢູ່ໃນປະເທດລາວຫັ້ນ ກໍຕ້ອງເປັນຄົນລາວໝົດທຸກຄົນ ໃຫ້ມາຮ່ວມມືຮ່ວມຈິດຮ່ວມໃຈກັນ ພໍ່ແມ່ພີ່ນ້ອງລາວໃນລູກໆຫຼານໆລາວເກີດໃໝ່ໃຫຍ່ລຸນ ໃຫ້ຮູ້ຈັກຮັກຈັກແພງກັນ ໃຫ້ຮູ້ຈັກສາມັກຄີກັນ ບໍ່ແມ່ນວ່າຊິຟັງແຕ່ຄວາມພັກຄວາມລັດ ມາຜິດຖຽງ ບໍ່ຖືກບໍ່ຕ້ອງກັນ ແນວໃດກໍເວົ້າມາ ຄັນວ່າທາງພັກທາງລັດເຮັດບໍ່ດີ ມີຜູ້ໂຈມຕີຄືອັນ ກະໂຈມຕີຄືນາຍຂຽວພວກນັ້ນມານີ້ ແລ້ວກະມາດ່າມາກັນຢູ່ນີ້ ລູກໆຫຼານໆ ຜິດຖຽງດ່າກັນຢູ່ນີ້ ມັນບໍ່ມີຜົນປະໂຫຍດຫຍັງເດີລູກຫຼານ. ຂໍໃຫ້ພິຈາລະນາ ຮ່ວມມືຮ່ວມແຮງຮ່ວມໃຈກັນ ໂຕໃດມັນຜິດມັນແມ່ນກໍໃຫ້ພິຈາລະນາກ່ອນ ກ່ອນຈະຜິດຈະຖຽງກັນ. ຄົນລາວເຮົາຕ້ອງຮັກກັນໝົດທຸກຜູ້ທຸກຄົນເນາະ. ເອົາ ຂໍຂອບໃຈ. ຂໍຂອບໃຈເນາະ. ຂ້າພະເຈົ້ານີ້ຢາກມີຄວາມຄິດຄວາມເຫັນເພີ່ມເຕີມກັບທ່ານທັງສອງດັ່ງຕໍ່ໄປນີ້. ທ່ານສອນໄຊ ທີ່ພັນດອນນີ້ນະ ເພິ່ນເປັນນາຍົກຄົນເກົ່າ ແຕ່ມາຖືກແຕ່ງຕັ້ງຂຶ້ນໃໝ່ອີກ ໃຫ້ຮັບໜ້າທີ່ຮັບຜິດຊອບນາຍົກຂອງປະເທດນີ້ສຳຄັນ ເປັນນາຍົກຕຳແໜ່ງອັນສຳຄັນທີ່ສຸດເດ້. ເທື່ອນີ້ນີ້ ເພິ່ນກໍຂຶ້ນກ່າວປະຕິຍານໃນວາລະອັນເຂົ້າຮັບຜິດຊອບ ໜ້າທີ່ຮັບຜິດຊອບນາຍົກຄັ້ງທີສອງນີ້ ໂດຍມີຄຳໝັ້ນສັນຍາທີ່ໜັກແໜ້ນ ອັນເວົ້າວ່າ ເພິ່ນເນັ້ນໜັກໃສ່ວ່າເປັນເພື່ອຈະກະທຳເພື່ອຜົນປະໂຫຍດຂອງຊາດ ເພື່ອຜົນປະໂຫຍດຂອງປະຊາຊົນ. ແຕ່ວ່າຟັງມາເບິ່ງຄັກໆແລ້ວ ການກ່ອນທີ່ຟັງຄັກໆນີ້ ເຮົາຕ້ອງຍ້ອນຄືນໄປເບິ່ງປະຫວັດຂອງພັກປະຊາຊົນປະຕິວັດລາວທີ່ຂຶ້ນກຳອຳນາດວັນທີ 2 ທັນວາ 1975 ແມ່ນລຸ້ນພໍ່ຂອງເພິ່ນ. ທ່ານສອນໄຊ ສີພັນດອນນີ້ແມ່ນລຸ້ນລູກດຽວນີ້ນະ. ແຕ່ລຸ້ນພໍ່ເພິ່ນມາຫາລຸ້ນລູກນີ້ ເພິ່ນກຳອຳນາດມາໄດ້ 50 ປີແລ້ວ. ຂ້າພະເຈົ້າບໍ່ແມ່ນວ່າບໍ່ຮູ້ຄວາມລາວ ບໍ່ເຂົ້າໃຈຄວາມລາວເລີຍ. ເປັນຄົນລາວ ເກີດຢູ່ເມືອງລາວ ແຕ່ໄດ້ໜີອອກຈາກນອກປະເທດມາ. ມາຟັງຄວາມເວົ້າຂອງລຸ້ນພໍ່ເພິ່ນ ກັບລຸ້ນຂອງທ່ານສອນໄຊ ສີພັນດອນນີ້ ເພິ່ນເວົ້ານີ້ ເພິ່ນເວົ້າຕາງໜ້າພັກປະຊາຊົນປະຕິວັດລາວເດ້. ພວກເຮົາຖືໃຫ້ຄວາມສຳຄັນວ່າຊັ້ນ. ບໍ່ມີຫຍັງແຕກຕ່າງຫຍັງໝົດ. ຄວາມບໍ່ມີຫຍັງແຕກຕ່າງໝາຍຄວາມວ່າ ເຖິງຈະມັນມີຄວາມເວົ້າອັນອ່ອນຊ້ອຍ ເຕັມໄປໝົດທຸກສິ່ງທຸກຢ່າງ ສ້າງຄວາມຝັນໃຫ້ປະຊາຊົນລາວໃນປະເທດ ລໍຄອຍຄວາມຈະເລີນຮຸ່ງເຮືອງ ຄວາມກ້າວໜ້າ ຄວາມສີວິໄລມາເຖິງ ສ້າງຊີວິດໃນປະເທດຈະມີຄວາມທີ່ວ່າອຸດົມສົມບູນ ມີຄວາມສະເໝີພາບກັນ. ແຕ່ 50 ປີມາແລ້ວ ອັນນີ້ເວົ້າໂລດ ຂອງການປົກຄອງ ກຳອຳນາດບໍລິຫານປະເທດຂອງພັກປະຊາຊົນປະຕິວັດລາວ ຈາກລຸ້ນພໍ່ມາຫາລຸ້ນລູກນີ້ ຍັງຄືເກົ່າ. ປະເທດລາວຍັງເປັນປະເທດທີ່ລ້າຫຼັງໃນທຸກວິຖີເລີຍ. ການເມືອງ ການເສດຖະກິດ ໜັກໜ່ວງການເສດຖະກິດ ການທະຫານນີ້ຮູ້ວ່າບໍ່ເວົ້າແຫຼະ ກໍບໍ່ຈຳເປັນດອກ. ການທະຫານນີ້ ລາວນີ້ນະ ບໍ່ມີສັດຕູໃຜເດ້. ຕັ້ງແຕ່ເພິ່ນຂຶ້ນກຳອຳນາດມາຮອດປັດຈຸບັນນີ້ ບໍ່ມີສັກເສືອເໜືອໃຕ້ຫຍັງໝົດ ຊິໄປຂັດຂວາງການພັດທະນາປະເທດເພິ່ນ ຈົນວ່າທຳໃຫ້ລາວນີ້ຖົດຖອຍລົງ ໂດຍສະເພາະໃນດ້ານເສດຖະກິດນີ້ ຖືກຕ່າງດ້າວ ບໍ່ຖືກຕ່າງດ້າວເດ້ ແມ່ນພັກປະຊາຊົນປະຕິວັດລາວນີ້ເດ້ ອຳນວຍຄວາມສະດວກໃຫ້ຕ່າງດ້າວເຂົ້າມາກຳເດ້ ເຂົ້າມາກຳລະ ມີສິດເໜືອຄົນລາວຢູ່ໃນຜືນແຜ່ນດິນລາວປັດຈຸບັນນີ້. ຄຳອ້າງເພິ່ນ ປະຕິຍານຂອງເພິ່ນ ຄຳໝັ້ນສັນຍາຂອງເພິ່ນ ເພິ່ນອ້າງວ່າຜົນປະໂຫຍດຂອງຊາດ ແລະ ຂອງປະຊາຊົນນີ້ນະ ດັ່ງທີ່ວ່າຂ້າພະເຈົ້າເວົ້າມານີ້ ທີ່ຜ່ານມານີ້ ຄຳປະກາດຂອງເພິ່ນນີ້ ສຸດທ້າຍມາບໍ່ມີຫຍັງກາຍມາເປັນຈິງ ຫຼື ບັນລຸຜົນຈັກຢ່າງເລີຍ ບໍ່ມີ. ຄວາມຄືບໜ້າອັນຂອງປະເທດຊາດນີ້ບໍ່ມີຫຍັງໝົດ. ຄຳໝັ້ນສັນຍານີ້ກໍໝາຍຄວາມວ່າ ເວົ້າຄືເກົ່າອີກ ລຸ້ນພໍ່ເພິ່ນກໍເວົ້າແນວດຽວກັນ ສະໄຕລ໌ດຽວ ລຸ້ນລູກກໍເວົ້າແນວດຽວກັນອີກ. ຢືນຢູ່ໜ້າໄມໂຄຣໂຟນ ເພິ່ນບໍ່ໜ້າອາຍເດ້ບໍ່? ແຕ່ວ່າມີຕົວໜຶ່ງວ່າສຽງ ແມ່ນເພິ່ນເປັນຫວັດບໍ່ ເປັນຫຍັງ ເພິ່ນບໍ່ກິນຢາບໍ່ ເພິ່ນຈະຄ່ອຍຈະຂຶ້ນມາກ່າວຄຳປາໄສ ທ່ານໄມໂກ້ ຂ້າພະເຈົ້າສັງເກດເດ້ນີ້ນະ ຫັ້ນນະ. ເລື່ອງຜູ້ນຳປະເທດຊາດນີ້ ຄັນພັກປະຊາຊົນປະຕິວັດລາວຫັ້ນນະ ມີຄວາມປະສົງ ຈຸດປະສົງຢາກຈະແກ້ໄຂ ສ້າງຜົນປະໂຫຍດໃຫ້ປະເທດຊາດ, ສ້າງຜົນປະໂຫຍດໃຫ້ແກ່ປະຊາຊົນລາວ, ຖືຜົນປະໂຫຍດປະຊາຊົນລາວເນາະ. ເພິ່ນກ້າປ່ຽນບໍ່? ຄົນດີໆ ຢູ່ໃນປະເທດມີເດ້, ມີຫຼາຍເດ້. ຕົວຢ່າງ ທ່ານຄຳເຜີຍ ປານມາໄລທອງຫັ້ນນະ, ເພິ່ນມີຄວາມສາມາດເດ້. ສາມາດຫຍັງ ໃນລັດທິຂອງເພິ່ນຫັ້ນນະ, ສັງຄົມນິຍົມຫັ້ນລະ. ສະມາຊິກສະພາເດ້ ອື່ນໆເດ້ກໍມີ ຄືນາງວາລີຊັ້ນເດ້ ມີຄວາມຄິດດີເດ້. ຟັງເພິ່ນອອກຄວາມຄິດຄວາມເຫັນ ລ້ວນແລ້ວແຕ່ເພິ່ນກວມເອົາ ເວົ້າເຖິງສິດຂອງປະຊາຊົນ, ຜົນປະໂຫຍດຂອງປະຊາຊົນ, ຜົນປະໂຫຍດຂອງປະເທດຊາດເດ້, ໃຫ້ແກ້ໄຂເດ້. ແຕ່ວ່າເພິ່ນກ້າບໍ່? ພັກປະຊາຊົນປະຕິວັດລາວຊິມາເລືອກເອົາພວກນີ້ນະ ມາເປັນຜູ້ນຳຂັ້ນ ແຕ່ວ່ານາຍົກນະ. ທ່ານ ດຣ. ຄຳເຜີຍ ປານມາໄລທອງຊັ້ນນະ ເພິ່ນຮຽນຈົບຢູ່ໃນສັງຄົມນິຍົມເດ້ ແມ່ນຕົວທ່ານໄມໂກ ແພງດີ. ແມ່ນແລ້ວ ແມ່ນແລ້ວ. ມີຄົນສຳຄັນເດ້ ຢູ່ໃນຄະນະບໍລິຫານປະເທດຂອງເພິ່ນ ແຕ່ວ່າເພິ່ນເວົ້າຄວາມຈິງ. ຄັນເພິ່ນເວົ້າຄວາມຈິງແລ້ວບັດ ຫາທາງຂະຈັດເພິ່ນອອກຈາກກົງອຳນາດ, ກຳອຳນາດຜະເດັດການຂອງເພິ່ນ ກໍຜ່ານມາແລ້ວ. ຜູ້ໃດເວົ້າຄວາມຈິງ ແມ່ນຖືກປາບປາມໝົດ. ຕົວຢ່າງ ທ່ານສົມບັດ ສົມພອນ ເພິ່ນເອົາຜົນປະໂຫຍດຂອງປະຊາຊົນ, ຄວາມເດືອດຮ້ອນຂອງປະຊາຊົນຂຶ້ນມາກ່າວ ກໍຖືກບັງຄັບໃຫ້ຫາຍສາບສູນ. ກໍລະນີໃໝ່ມາອີກ ລູກຫຼານລາວເຮົາ ທ້າວຂຽວ ຂ້າພະເຈົ້າຟັງຄລິບຂອງລາວ ມັນມີຫຼາຍຄລິບ ນຳສະເໜີໃຫ້ແກ້ໄຂ ບັດແລ້ວລະບັດ ລູກໄມ້ຕີນມື, ລູກຕີນລູກມືຂອງພັກລັດນັ້ນ ແມ່ນພັກລັດໄດ້ສ່ຽມສອນເດ້ ໃຫ້ທ້າຍທຳການຂົ່ມຂູ່. ເຫັນບໍ່? ພວກດັ່ງກ່າວນີ້ແມ່ນສ່ວນທັງໝົດນະ ແມ່ນມີຜົນປະໂຫຍດຢູ່ໃນກັບພັກປະຊາຊົນປະຕິວັດລາວ. ອັນນີ້ນີ້ສຳຄັນເດ້. ຂ້າພະເຈົ້າໄດ້ເຄີຍເວົ້າໃນການກະຈາຍສຽງຄັ້ງກ່ອນທີ່ຜ່ານມາ ແມ່ນພັກລັດຫັ້ນນະ ແມ່ນຍຸຍົງສົ່ງເສີມໃຫ້ລູກລາວຫຼານລາວ ຄົນລາວຫັ້ນແຕກແຍກກັນເດ້. ຂ້າພະເຈົ້າເວົ້ານີ້ນະ ນີ້ລະ ທ່ານຜູ້ຕິດຕາມລາຍການພວກເຮົາເອີຍ ພີ່ນ້ອງລາວໃນ ໃຫ້ຟັງຄັກໆເດີ. ບໍ່ແມ່ນລາວນອກເດ້ ຍຸແຍ່ໃຫ້ພວກຄົນລາວແຕກແຍກກັນ ແມ່ນພັກລັດຫັ້ນເດ້. ເຂົາມີເຫດຜົນເດ້. ລະບອບຄອມມິວນິດສັງຄົມນິຍົມນີ້ ແມ່ນເຂົາພະຍາຍາມແບ່ງຄົນນັ້ນໃຫ້ອອກເປັນສອງສ່ວນ. ສ່ວນໜຶ່ງໃຫ້ແມ່ນຮັບໃຊ້ແນວນະໂຍບາຍຂອງເຂົາ ໃຫ້ສິດພິເສດ. ສ່ວນທີສອງແມ່ນຖືກປະນາມວ່າເປັນຜູ້ຕໍ່ຕ້ານ, ເປັນຄົນບໍ່ດີ, ເປັນຄົນບໍ່ຮັກຊາດ. ນີ້ລະບັນຫາຂອງລາວຂອງພວກເຮົາ ຈຶ່ງມີບັນຫາຢູ່ດຽວນີ້ນະ ລູກຫຼານລາວເອີຍ. ຄືທ່ານຈັນສີເວົ້ານະ ທ່ານໄມໂກໄດ້ເວົ້າ ຮຽກຮ້ອງໃຫ້ພາກັນມີສະຕິ ໃຫ້ເຂົ້າໃຈເລື່ອງບັນຫາແທ້ຈິງຂອງຊາດເຮົາ. ທີ່ແກ້ໄຂບໍ່ໄດ້ນີ້ແມ່ນພັກປະຊາຊົນປະຕິວັດລາວເດ້ ບໍ່ຢາກແກ້ໄຂເດ້. ເພາະວ່າຄັນເຂົາແກ້ໄຂແລ້ວ ໝາຍຄວາມວ່າເຂົາເຈົ້າເບິດອຳນາດ ເບິດຜົນປະໂຫຍດຂອງເຂົາເອງ. ຢູ່ຫັ້ນ 50 ປີແລ້ວ. ຄຳເວົ້າທີ່ເພິ່ນເອົາອອກມາເວົ້ານີ້ ທ່ານສອນໄຊນີ້ ເພິ່ນກໍຮຽນມາກັບລຸ້ນພໍ່ຂອງເພິ່ນນັ້ນແຫຼະ ຄຳໄຕ ສີພັນດອນ. ກັບຂຶ້ນມາອີກກໍມາຟັງ ກໍເປັນຂ່າວໃຫຍ່ອີກ ວ່າທາງພັກລັດຫັ້ນຢາກປ່ຽນຊື່ເມືອງປາກເຊເປັນເມືອງຄຳໄຕ ສີພັນດອນ. ອ້າວ ຄັນເປັນຈັ່ງຊັ້ນແລ້ວກໍສ້າງກະແສຂຶ້ນ ພີ່ນ້ອງລາວຢູ່ໃນ ແລະ ນອກ ພາກັນລຸກຂຶ້ນຮ້ອງໂຮ. ນີ້ມັນເປັນ ພວກເຮົາຈະຕ້ອງໄດ້ຮ່ວມກັນເຮັດຈັ່ງຊີ້ຂຶ້ນ. ມັນເປັນໄຊຊະນະນ້ອຍໆອັນໜຶ່ງຂອງພວກເຮົາເດ້ ທີ່ວ່າບໍ່ເຫັນດີໃນຄວາມບໍ່ຍຸຕິທຳນີ້ນະ. ເປັນຫຍັງເມືອງປາກເຊເຈົ້າຢາກປ່ຽນໄປຊື່ເປັນເມືອງອັນຄຳໄຕ ສີພັນດອນ? ເພິ່ນມີຫຍັງອັນຄຸນງາມຄວາມດີທີ່ວ່າສ້າງຊາດໃຫ້ກ້າວໜ້ານະ ຫຼາຍນະ? ບໍ່ມີຫຍັງໝົດ ມີແຕ່ເຂົາເຈົ້າສ້າງນາມສະກຸນຂອງເຂົາເອງ ໃຫ້ຈະເລີນກ້າວໜ້າ ກົດຂີ່ຂົ່ມເຫງປະຊາຊົນ ນີ້ແຫຼະສຳຄັນ. ຄຳເວົ້າວ່າເອົາຜົນປະໂຫຍດຂອງປະເທດຊາດ ຂອງປະຊາຊົນ ປະຊາຊົນເພິ່ນເວົ້າຕົວະ ເພິ່ນເອົາໜ້າປະຊາຊົນຫັ້ນໄປຂາຍ ໄປຂໍຢືມເງິນຕ່າງປະເທດ ວ່າມາປົວແປງປະຊາຊົນ ມາສົ່ງເສີມປະຊາຊົນ ບັດສຸດທ້າຍມາລະ ແມ່ນເຂົາເອງ ເອົາຜົນປະໂຫຍດທີ່ໄດ້ມາ ການຊ່ວຍເຫຼືອທີ່ໄດ້ມາ ທັງທຸກສິ່ງຢ່າງ ເພື່ອເພີ່ມພູນຄວາມອຸດົມສົມບູນໃນພັກລັດຂອງເຂົາຫັ້ນເອງ ເທົ່ານັ້ນລະ. ມີຫຍັງບໍ່ ໄມໂກ້ ຢາກເພີ່ມເຕີມ? ຢາກເພີ່ມຢູ່ ຢາກເພີ່ມອັນນີ້ອີກຊະ ທວນໂຕ ອັນວ່າເລື່ອງປ່ຽນຊື່ນີ້ນະເນາະ ກະເຮົາຕ້ອງເຂົ້າໃຈ ພໍ່ແມ່ພີ່ນ້ອງ ມັນມີເຫດແລະຜົນ ແລະມັນມີຄວາມໝາຍ. ຂ້າພະເຈົ້າຊິຍົກຕົວຢ່າງຊະ ຄືອັນນ່າ ຫວຽດນາມເນາະ ແຕ່ກີ້ແຕ່ກ່ອນເຂົາເຈົ້າເປັນ ມີຫວຽດນາມເໜືອກັບຫວຽດນາມໃຕ້. ບາດນີ້ໂຮຈິມິນນີ້ບອກວ່າໃຫ້ໄປປົດປ່ອຍເອົາອັນນ່າ ພາກໃຕ້ໃຫ້ມັນໄດ້. ບາດນີ້ເຂົາເຈົ້າປົດປ່ອຍພາກໃຕ້ໄດ້ແລ້ວ ເຂົາເຈົ້າກໍເລີຍເອົາຊື່ຂອງອັນນັ້ນ ໂຮຈິມິນມາໃສ່ ເປັນໂຮຈິມິນຊິຕີ ເປັນເມືອງຫຼວງຂອງທ່ານໂຮຈິມິນຫັ້ນແຫຼ້ວ. ບັດນີ້ທາງ ສປປ ລາວນີ້ ຢາກເຮັດຈັ່ງຊັ້ນບໍ? ຢາກກັອບປີ້ຄືຫວຽດນາມມັນບໍ? ໃຫ້ຄິດຄັກໆເດີ ມັນມີເຫດແລະຜົນທີ່ໄປທີ່ມາ. ມັນແຕກຕ່າງກັນເດີ ມັນແຕກຕ່າງກັນ ແຕກຕ່າງກັນເດ້. ຢາກໃຫ້ຝາກຫາພາກລັດຫັ້ນນະ ຄວາມເຂົ້າໃຈຂອງພາກລັດຫັ້ນນະ ມັນຕ່າງ. ປະຊາຊົນເຂົາເຂົ້າໃຈເດ້ ຂ້າພະເຈົ້າເບິ່ງຄລິບແຕ່ລະຄົນອອກມາເວົ້າ ເຂົາບໍ່ເຫັນດີຈັກຄົນ. ເວົ້າຊື່ໆນີ້ລະ ມັນຢູ່ໃສກໍໃຫ້ມັນຢູ່. ຄືທ່ານຂຽວ ອັນນ່າ ທ້າວຂຽວລາວອອກມາເວົ້າ ເອົາມາຄິດຫຍັງ ເຮັດອັນນີ້ລາວແກ້ໄຂຊິເຮັດແນວໃດ ປາກທ້ອງຊີວິດການເປັນຢູ່ ເສດຖະກິດລາວຊິດີຂຶ້ນ ແມ່ນຄວາມລາວ. ເຮັດແນວໃດມັນຊິມີນ້ຳມັນມາ ເອົາມາຂາຍໃຫ້ປະຊາຊົນນີ້ ປາກທ້ອງເຮັດແນວໃດ ລາວເວົ້າຖືກແລ້ວ ຢ່າໄປໂຈມຕີລາວ. ອັນນີ້ຢາກຂໍ ຂ້າພະເຈົ້າຢາກເພີ່ມອັນໜຶ່ງ ອັນນ່າ ທັງອັນນ່າ ທ່ານນາຍົກບໍ ຫຼືວ່າທ່ານທອງລຸນ ກະຂ້າພະເຈົ້າກໍຈື່ຢູ່ ເພິ່ນບອກວ່າໃຫ້ທຸກຄົນນີ້ນະ ປະຊາຊົນລາວນີ້ ສະແດງອອກຄຳຄິດຄຳເຫັນທີ່ແຕກຕ່າງ. ນີ້ ຂ້າພະເຈົ້າຈື່ ໃຫ້ສະແດງອອກຄຳຄິດຄຳເຫັນທີ່ແຕກຕ່າງ. ບັດນີ້ຫັ້ນ ປະຊາຊົນລາວຕ້ອງເຂົ້າໃຈ ປະຊາຊົນລາວຊິໄປອອກຄຳຄິດຄຳເຫັນແຕກຕ່າງຢູ່ ສປປ ລາວ ບໍ່ໄດ້ ເພາະວ່າລະບົບການປົກເມືອງແມ່ນລະບົບຜະເດັດການຂອງພັກດຽວ. ຄືຢູ່ອາເມລິການີ້ ເຂົາເຈົ້າສະບາຍເດ້ ຄືພວກຂ້າພະເຈົ້ານີ້ແຫຼະ ຢູ່ອາເມລິການີ້ ຮູ້ທາງເວົ້າທາງວ່າເດ້. ເພາະວ່າການເມືອງມັນຕ່າງກັນ ອັນນີ້ແມ່ນເສລີປະຊາທິປະໄຕ ຄືໂດນັລ ທຣຳ ຄືກັນ ອັນນີ້ເຮັດບໍ່ຖືກ ເຂົາກໍປະທ້ວງ ເຂົາກໍເວົ້າກໍວ່າ ອອກມາຄຳຄິດຄຳເຫັນ ອັນນີ້ມັນຖືກຕ້ອງ. ຢູ່ສະຫະລັດອາເມລິການີ້ ຄວາມອອກຄຳຄິດຄຳເຫັນແມ່ນຖືກຕ້ອງ ອັນຕ່າງໆນີ້ ເຂົາເຈົ້າເວົ້າ ເຂົາເຈົ້າວ່າ. ເພາະສະນັ້ນນະ ໃຫ້ລູກຫຼານລາວເຂົ້າໃຈເດີ ອັນນີ້ລະເອົາປຽບທຽບໃສ່ກັນເດ້. ເພິ່ນວ່າຊື່ໆ ແຕ່ທີ່ຈິງແລ້ວ ມັນບໍ່ເປັນຈັ່ງຊັ້ນ. ພາກປະຕິບັດນີ້ ຜູ້ໃດອອກຄວາມຄິດເຫັນທີ່ແຕກຕ່າງ ຫາວ່າເປັນສັດຕູ ທຳລາຍຊາດເບິດ ແລ້ວກະພວກປະຊາຊົນລາວກໍຖືເອົາໂຕນີ້ເບິດ. ຜູ້ໃດເວົ້າບໍ່ຖືກວ່າຂາຍຊາດກັນເບິດ. ເອົ້າ ຂ້າພະເຈົ້າຟັງຢູ່ເດ້ ກໍເລີຍສ້າງບັນຫາ ສ້າງບັນຫາແນວຄິດທີ່ຕົງກັນຂ້າມນີ້ລະ ແມ່ນພາກລັດເລີ່ມກ່ອນໝູ່ ແມ່ນພາກລັດ ໂຕການໃຫຍ່ແຫຼະ ແມ່ນແຫຼະ. ອັນນີ້ມັນເລື່ອງໃຫຍ່ນະ ໃຫ້ຄິດຄັກໆ. ຫ້ວຍ ຢູ່ອາເມລິການີ້ ເຂົາຈັ່ງຮູ້ທາງເວົ້າທາງວ່າເດ້. ເຮັດແນວບໍ່ຖືກ ຫ້ວຍ ເອົາໂລດແລ້ວ. ໂດນັລ ທຣຳ ເຮັດແນວບໍ່ຖືກ ເຂົາກໍເວົ້າ ເຫັນບໍ່? ສຸດທ້າຍລາວກໍຟັງຄືກັນເດ້. ມັນຕ່າງ ລູກຫຼານລາວເອີຍ ມັນຕ່າງເດີ ໃຫ້ເຂົ້າໃຈ. ເພາະສະນັ້ນ ອັນຜູ້ໃດອອກຄຳຄິດຄຳເຫັນ ອອກເວົ້ານະ ຢູ່ໃນອັນ ສປປ ລາວນະ ສູ້ເວົ້າໃຫ້ກັນ ປ່ອຍໃຫ້ເຂົາເຈົ້າເວົ້າ ປ່ອຍໃຫ້ເຂົາເຈົ້າເວົ້າຄວາມຈິງ ມັນຈະຄ່ອຍໄດ້. ມີໂຕນີ້ດຽວ ທ່າແຮງຄວາມຈິງນີ້ແຫຼະ ຊິເອົາ ອັນນ່າ ປາບ ອັນນ່າ ຜູ້ນຳລາວ ປາບຄະນະກົມການເມືອງນີ້ ໃຫ້ຢູ່ໄດ້ ຫຼາຍສຽງ ຫຼາຍປາກ ຫຼາຍເວົ້າ ຫຼາຍວ່າ ມັນເປັນທ່າແຮງທີ່ດີ ພໍ່ແມ່ພີ່ນ້ອງ. ຄືພວກເຮົານີ້ລະ ເຮົາກໍເວົ້າກໍວ່າ ຜູ້ໃດເຮັດບໍ່ຖືກ ເຮົາເວົ້າເຮົາວ່າເດ້ ເວົ້າໂຕໃດ ຜູ້ໃດທີ່ວ່າເຮັດຖືກ ນັ້ນແຫຼະ ເຮົາເວົ້າ. ເພາະສະນັ້ນ ໃຫ້ລູກຫຼານລາວເຂົ້າໃຈ ຊິດ່າ ຊິຜິດ ຊິຖຽງກັນ ໃຫ້ຄິດພິຈາລະນາສາກ່ອນ ຄິດຄັກໆສາກ່ອນ ສູ່ຟ້າວເວົ້າໃຫ້ກັນ. ຄັນເປັນຈັ່ງຊັ້ນນີ້ ບັນຫາຊິຜິດຖຽງກັນໄປຕະຫຼອດ. ເຮົາບໍ່ຢາກໃຫ້ເຫັນລູກຫຼານລາວ ຄົນລາວ ລາວໃນລາວນອກ ຜິດຖຽງກັນແດ່. ຢາກໃຫ້ວ່າຈັ່ງຊັ້ນ. ນີ້ລະ ເອົາ ຂ້າພະເຈົ້າຂໍຈົບຢູ່ນີ້. ກະຢາກເສີມເນາະ ເວົ້າເລື່ອງການປ່ຽນຊື່ແຂວງມາ ອັນນັ້ນ ຜູ້ນຳເອົາຊື່ແຂວງມາໃສ່ເປັນຊື່ຕົວເອງນີ້ ມັນກະຕົວຢ່າງເນາະ ຄືສະຫວັນນະເຂດກະເປັນເມືອງໄກສອນບໍ ບາດນີ້ກະແຂວງປາກເຊກະໃສ່ອັນນັ້ນ ສີທັນພັນດອນ ຈັ່ງຊັ້ນ ແປວ່າໃນຂັ້ນຕໍ່ໄປນີ້ ປະເທດລາວຕິ ບໍ່ແມ່ນວ່າຊື່ ໃສ່ຊື່ອັນ ທອງລຸນ ສີສຸນົນ ບໍ່ ຄືຊິໃສ່ຊື່ໃຜຕໍ່ໆໄປ ເພາະວ່າອີກຕໍ່ໄປປະເທດລາວກໍຊິບໍ່ມີ ມີແຕ່ຊື່ຜູ້ນຳໝົດທຸກໆຄົນນະ. ອັນນີ້ມັນກໍພໍ່ແມ່ພີ່ນ້ອງລູກຫຼານລາວນີ້ ພວກທ່ານກໍພໍໃຈບໍ່ ຫຼືເປັນແນວໃດ ຫຼືວ່າດີໃຈນຳພວກພັກນຳລັດ ແຕ່ວ່າໄດ້ຊື່ຜູ້ນຳມາເປັນຢູ່ໃນແຂວງ ໃນເມືອງໃນນັ້ນ ແປວ່າຜູ້ໃດມີສິດມີນັ້ນ ແລ້ວກໍເອົາຊື່ແຂວງ ຊື່ປະເທດມາເປັນຊື່ເຈົ້າຂອງນີ້ ມັນກໍແຕກຕ່າງກັນໄປຫຼາຍ. ອັນ ຖ້າວ່າປະເທດອື່ນເຂົາເຈົ້າໄດ້ຍິນ ຫຼືວ່າໄດ້ນັ້ນ ເຂົາເຈົ້າກໍ ເອົາ ກໍ ໂອ້ ກໍດີເນາະ ອັນປະເທດລາວນີ້ ແຕ່ວ່າຜູ້ໃດມີສິດມີອຳນາດ ຢາກໄດ້ອັນໃດເປັນຊື່ຕົວເອງ ກໍເອົາໄປແທນຊື່ໂລດ. ອັນນີ້ມັນກໍ ພໍ່ແມ່ພີ່ນ້ອງລາວຫັ້ນ ພວກທ່ານ ຖ້າວ່າພວກທ່ານບໍ່ພໍໃຈ ພວກທ່ານໝົດທຸກຜູ້ທຸກຄົນນັ້ນ ກໍພ້ອມພຽງຮຽງໜ້າກັນ ເວົ້າວ່າ ໄປບ່ອນໃດກໍເວົ້າແຫຼະ ເຮົາບໍ່ມັກ ບໍ່ມັກຜູ້ນຳແນວນັ້ນແນວນີ້ ແລ້ວກໍເວົ້າບ່ອນນີ້ບໍ່ໄດ້ ກໍໄປເວົ້າຢູ່ບ່ອນ ລີ້ຢູ່ໃນປ່າໃນດົງໃນຫຍັງ ເວົ້າໄປໝົດຫັ້ນແຫຼະ ໃຫ້ມັນຮອດຫູຮອດນັ້ນ ຜູ້ນຳເພິ່ນ ໃຫ້ມັນເຂົ້າໃຈບໍ່ວ່າ ຜູ້ນຳມັນຫູດີບໍ່ ຫຼືເປັນແນວໃດຫັ້ນ ວ່າເຮັດມັນຖືກຕ້ອງບໍ່ ປ່ຽນຊື່ອັນນັ້ນແຂວງມັນເປັນຊື່ຕົວເອງນີ້ ມັນຖືກຕ້ອງບໍ່? ອັນນີ້ໃຫ້ປະຊາຊົນນັ້ນ ທຸກໆຄົນຕ້ອງມີຈິດມີໃຈ ແລະ ພ້ອມພຽງຮຽງໜ້າກັນ ບໍ່ວ່າຢູ່ນອກຢູ່ໃນ ໃຫ້ພ້ອມກັນວ່າ ພວກທ່ານ ຄັນຖ້າພວກທ່ານບໍ່ມັກ ຖ້າພວກທ່ານມັກແລ້ວກໍສຸດແລ້ວແຕ່ພວກທ່ານ. ອັນນີ້ພວກເຮົາກໍຢູ່ຕ່າງປະເທດ ແລ້ວກໍຢາກຂໍສົ່ງຂ່າວຫາ ໃຫ້ພ້ອມພຽງຮຽງໜ້າກັນ ຖ້າພວກທ່ານມັກແນວໃດ ປະເທດຂອງພວກທ່ານ ພວກເຮົານີ້ພໍພຽງແຕ່ສົ່ງຄວາມເວົ້າ ແລ້ວກໍພວກເຮົາເກີດຢູ່ໃນປະເທດນັ້ນ ຍັງເປັນຫ່ວງເປັນໃຍ ແລ້ວກໍຢາກໃຫ້ລູກໆຫຼານໆ ເກີດໃໝ່ໃຫຍ່ລຸນນີ້ ໃຫ້ມີຈິດມີໃຈຮັກຫອມປະເທດຊາດບ້ານເມືອງ ບັນພະບຸລຸດເພິ່ນຮັກສາເຮົາ ປະເທດຊາດມາເປັນເວລາດົນນານແລ້ວ ບໍ່ວ່າຊົນຊາດຊົນເຜົ່າໃດກໍຂໍໃຫ້ຮັກໃຫ້ແພງກັນ ຮັກສາປະເທດຊາດບ້ານເມືອງໄວ້ ບໍ່ແມ່ນຊິໃຫ້ພັກໃຫ້ລັດເອົາໄປເປັນຊື່ຂອງພັກຂອງລັດໝົດ. ອັນນີ້ກໍຂໍຝາກຂໍຝັງເທົ່ານັ້ນລະ. ເອົາ ຂອບໃຈ. ຂໍຂອບໃຈນຳທ່ານຈັນສີນຳ ມັກໄດ້ຕອນໃຫ້ເພິ່ນວ່າ ອັນ ເພິ່ນ ອັນ ໃຫ້ລູກຫຼານຂອງເຮົານີ້ຕື່ນໂຕ ຕື່ນຂຶ້ນ ຮັກສາ ແລະ ປົກປ້ອງ ຄັນຊິເວົ້າພື້ນແຜ່ນດິນລາວຫັ້ນລະ. ອັນນີ້ແມ່ນປົກປ້ອງຜົນປະໂຫຍດເຮົາເອງ. ພັກລັດນີ້ ພັກປະຊາຊົນປະຕິວັດລາວນີ້ ທີ່ກຳອຳນາດມາໄດ້ 50 ປີແລ້ວຫັ້ນ ເຂົາເຮັດເພື່ອຜົນປະໂຫຍດເຂົາເອງ. ໃນຄຳເວົ້າຂອງເພິ່ນ ການທີ່ວ່າເພິ່ນ ອັນ ຮັບໜ້າທີ່ຄັ້ງທີສອງນີ້ ກໍເພິ່ນໃຫ້ຄຳໝັ້ນສັນຍາ. ຄັນມາຟັງຄັກໆແລ້ວ ຄັນມາ decoding ກໍມາແກະອອກກິນໃນຄວາມລັບທີ່ເພິ່ນເວົ້າ ຄວາມທີ່ເພິ່ນເວົ້າຫັ້ນ ແມ່ນເພິ່ນຫັ້ນຈະຢືນໝັ້ນເດ້ ຊື່ສັດກັບພັກລັດຫັ້ນເດ້. ນັ້ນແຫຼະ ໂຕນັ້ນແຫຼະສຳຄັນ. ຕາບໃດທີ່ເພິ່ນຢືນຍຶດໝັ້ນກັບພັກລັດຫັ້ນ ເມືອງລາວຈະບໍ່ມີຄວາມຈະເລີນ. ເປີດຮູບແດ່. ສຳຄັນເດ້ອັນນີ້ເດ້. ພັກລັດຫັ້ນແມ່ນຫຍັງພັກລັດຫັ້ນ? ພັກລັດຫັ້ນແມ່ນເພິ່ນຂຽນໄວ້ໃນທຳມະນູນພຸ້ນນະ. ເປັນເຈົ້າການເດ້ ຕັດສິນອະນາຄົດທຸກສິ່ງທຸກຢ່າງຂອງເມືອງລາວຫັ້ນເດ້ ໄດ້ເດ້. ພວກອື່ນບໍ່ມີສິດກ່ຽວຂ້ອງເດ້. ນີ້ເຂົ້າໃຈເດີ ອັນນີ້ນະ. ນີ້ແຫຼະ ຂ້າພະເຈົ້າວ່າ decoding ນີ້ ຕັ້ງກົດອອກມາ ແຍກກົດອອກມາເບິ່ງດູ ອັນຄຳເວົ້າຂອງເພິ່ນນັ້ນນະ ແມ່ນເຊື່ອງສົມໃຫ້ໝົດ. ບໍ່ມີຫຍັງແຕກຕ່າງຕັ້ງແຕ່ລຸ້ນຂອງພໍ່ເພິ່ນຂຶ້ນກຳອຳນາດ ຕັ້ງແຕ່ມື້ກຳອຳນາດຈົນໝົດຮອດມື້ນີ້ ກໍຍັງເວົ້າຢູ່ໃນລັກສະນະແຖວເກົ່າ. ມີຕັ້ງແຕ່ຊັບຊ້ອນເອົາຄວາມເວົ້າໃໝ່ເຂົ້າມາ ເພື່ອໃຫ້ປະຊາຊົນລະຫຼົງເຊື່ອ, ສ້າງຄວາມຊອບທຳໃຫ້ໂຕເອງ ເພື່ອກຳອຳນາດຜະເດັດການຢູ່ຕໍ່ໄປ. ເຂົາບໍ່ໄດ້ຫ່ວງດອກວ່າເມືອງລາວຊິຈະເລີນບໍ່ຈະເລີນນະ. ເຂົາມີເງິນ, ເຂົາມີຄວາມອຸດົມສົມບູນ, ເຂົາປຸ້ນລະດົມຊາດຫັ້ນ ເງິນເຂົາມີຫຼາຍຮ້ອຍລ້ານແລ້ວ ຄະນະຂອງເຂົາຫັ້ນນະ ເຂົາຈຶ່ງຄືບໍ່ຫ່ວງ ເຂົາເອົາແຕ່ຄວາມເວົ້າຫັ້ນແຫຼະມາຕົວະມາຫຼອກປະຊາຊົນ. ກໍເທົ່ານັ້ນແຫຼະສຳລັບນີ້ມື້ນີ້ ແລ້ວກໍມີການຂໍຮ້ອງເຂົ້າມາອີກນະ ທ່ານໄມໂກ ເພັງດີ ກັບທ່ານຈັນສີ ຂ້າພະເຈົ້າຈະຂໍອະນຸຍາດເວລາຈັກໜ້ອຍໜຶ່ງ. ມີຄົນເອົາສະມາຊິກຕິດຕາມລາຍການຂອງພວກເຮົາຢູ່ເມືອງລາວຕິດຕໍ່ມາ ວ່າຢາກໃຫ້ຂ້າພະເຈົ້າເວົ້າຂ່າວເລື່ອງເສິກສົງຄາມຢູ່ຢູເຄຣນກັບຣັດເຊຍ ໄດ້ບໍ່ ວ່າຊັ້ນ. ຂ້າພະເຈົ້າກໍເລີຍຕອບວ່າ ກໍໄດ້ຢູ່ ແຕ່ວ່າຫາກມັນຊິເວົ້າຕັ້ງແຕ່ມື້ເສິກເກີດມາຮອດປັດຈຸບັນນີ້ ມັນຍາວໂພດ. ແຕ່ວ່າຈະຂໍເວົ້າໃນລັກສະນະສັງເກດສະພາບການປັດຈຸບັນນີ້ມັນເປັນຈັ່ງໃດຫັ້ນນະ ຄືຊິບໍ່ມີການຂັດຂ້ອງຫຍັງເນາະ ທ່ານໄມໂກ ເພັງດີເນາະ. ໂອເຄ ເວົ້າໂລດ ເວົ້າໂລດ. ໂອເຄ ທ່ານຜູ້ຊົມຜູ້ຕິດຕາມລາຍການພວກເຮົາມື້ນີ້ ຮອດເວລາທ່ານຕອບຈິດໃຈ ແລະ ຄຳສະເໜີຂອງທ່ານສະເໜີມາ ຢາກຮູ້ຄວາມຈິງກ່ຽວກັບສະພາບສົງຄາມຢູ່ໃນຢູໂຣບ ລະຫວ່າງຣັດເຊຍກັບຢູເຄຣນຫັ້ນນະ ວ່າເປັນຈັ່ງໃດ. ເພາະວ່າຕາມຟັງຂ່າວແລ້ວ ຂ່າວຫັ້ນ ຄັນແມ່ນຂ່າວຢູ່ປະເທດທີສາມທີ່ໃກ້ບ້ານເຮົາຫັ້ນ ມັນກໍອອກເປັນໄປແນວໜຶ່ງເດີ ແຕ່ວ່າຂ່າວຕົວຈິງຫັ້ນ ມັນເປັນຈັ່ງຊີ້. ປະເທດຣັດເຊຍກັບປະເທດຢູເຄຣນເປັນປະເທດໃຫຍ່ຕິດກັນຢູ່ໃນເອີຣົບຫັ້ນລະ. ປະເທດຣັດເຊຍມີປະຊາກອນຢູ່ທັງໝົດ 2026 ນີ້ 143 ລ້ານກວ່າຄົນ. ຢູເຄຣນນັ້ນມີປະຊາຊົນນະ 2026 ນີ້ ຢູ່ເກືອບຮອດ 40 ລ້ານຄົນ. ບັດນີ້ເພິ່ນເຮັດເສິກກັນນີ້ ຊິເວົ້າເລື່ອງກຳລັງທະຫານ. ກຳລັງທະຫານຂອງຣັດເຊຍ ທະຫານບົກ ທະຫານອາກາດ ທະຫານເຮືອ ລວມກັນເບິດມີຈຳນວນ 1 ລ້ານ 3 ແສນຄົນກວ່າໆ ແລ້ວກໍມີກອງກຳລັງສຳລອງ ເຂົາຮ້ອງວ່າ reserve force ຢູ່ຣັດເຊຍນີ້ມີ 3 ລ້ານ 5 ແສນຄົນ. ໃນຈຳນວນກອງກຳລັງ active ທັງໝົດຂອງຣັດເຊຍໃນຈຳນວນ 1 ລ້ານ 3 ແສນຄົນນີ້ ດຽວນີ້ຫັ້ນສົ່ງໄປປະຕິບັດການພິເສດຂອງປູຕິນປະກາດຫັ້ນ ຢູ່ໃນປະເທດຢູເຄຣນຫັ້ນ ມີຈຳນວນເຖິງ 6 ແສນ ຫາ 7 ແສນຄົນ. ອັນນີ້ນີ້ສຳຄັນ. ຢູ່ໃນປະເທດຢູເຄຣນ ໄປເຮັດສົງຄາມຢູ່ໃນປະເທດຢູເຄຣນ. ປັດຈຸບັນນີ້ ຣັດເຊຍທຸກໆເດືອນນັ້ນ ຈະຕ້ອງໄດ້ກະເກນເອົາທະຫານໃຫ້ໄດ້ລະຫວ່າງ 30 ຫາ 40 ພັນຄົນເດ້ ຈຶ່ງຈະສາມາດສູ້ລົບກອງກຳລັງຂອງຢູເຄຣນຢູ່ໃນປະເທດ ຍຶດໄດ້ດິນແດນໄດ້. ຕາຍຫຼາຍ ມີຄວາມເສຍຫາຍຕາຍຫຼາຍທີ່ສຸດ. ກອງກຳລັງຣັດເຊຍນີ້ນະ ທີ່ລົ້ມເຈັບແລ້ວກໍຕາຍຢູ່ໃນຢູເຄຣນຮອດປັດຈຸບັນນີ້ ເກືອບຮອດ 2 ລ້ານຄົນແລ້ວ. ອັນນີ້ຄວາມຈິງເດີ. ອັນນີ້ບໍ່ແມ່ນຢູເຄຣນເວົ້າ, ອັນນີ້ບໍ່ແມ່ນຣັດເຊຍເວົ້າ. ຣັດເຊຍບໍ່ພະຍາຍາມຈະບໍ່ແຈ້ງຄວາມຈິງນີ້ໃຫ້ຮູ້ຈັກດອກ. ເພາະວ່າຫຍັງ? ເພາະມັນ ເພິ່ນອາຍ. ເລື່ອງມັນຢູ່ຫັ້ນ. ແມ່ນ ອັນນີ້ແມ່ນເວົ້ານີ້ແມ່ນໂລກ ແມ່ນ Amnesty International ເວົ້າ. ຂ້າພະເຈົ້າໄປເກາະແກະເອົາຂໍ້ມູນນີ້ມາອອກຈາກ AI Artificial Intelligence ຂ່າວຫັ້ນ ຕອບໃຫ້ຮູ້ຈັກ ເປັນແຫຼ່ງຂ່າວທີ່ເຊື່ອຖືໄດ້. ປະເທດຢູເຄຣນນີ້ ນັບແຕ່ເກີດເສິກກັນມາ 2022 ຫາ 2026 ກອງກຳລັງຂອງຢູເຄຣນນີ້ໄດ້ປັບປຸງປ່ຽນແປງໄວຫຼາຍທີ່ສຸດ. ລະບົບຂອງເກົ່າແມ່ນລະບົບທີ່ວ່າຣັດເຊຍສອນມາຫັ້ນ, ຢູເຄຣນໄດ້ປ່ຽນມາຮັບເອົາລະບົບທະຫານໃໝ່ຂອງນາໂຕ. ກຳລັງຂອງຢູເຄຣນມີຄວາມເຂັ້ມແຂງຂຶ້ນ ເປັນລະດັບທີຫົກຢູ່ໃນໂລກນີ້ເດີ. ລະດັບທີຫົກເດ້ ດຽວນີ້ເດ້. ງົບປະມານທາງທະຫານທີ່ໃຊ້ມາຕັ້ງແຕ່ປີ 2022 ຫາ 2026 ນີ້ ເລີ່ມຕົ້ນນັ້ນແມ່ນ 40 ພັນລ້ານໂດລາຕໍ່ປີ. ດຽວນີ້ລວມທັງໝົດທີ່ເຮັດເສິກມານີ້ ເບິດເງິນໄປແລ້ວ 120 ບິລລຽນໂດລາ. ເງິນນີ້ແມ່ນອາໄສຈາກການສະໜັບສະໜູນຈາກກຸ່ມນາໂຕ ແລະກໍຂອງສະຫະລັດອາເມລິກາໃຫ້ການສະໜັບສະໜູນ. ກຳລັງຢູເຄຣນຈຶ່ງພັດທະນາໂຕເຂັ້ມແຂງຫຼາຍທີ່ສຸດຂຶ້ນໃນປັດຈຸບັນນີ້ ໃຫ້ເຂົ້າໃຈ. ໂດຍສະເພາະລະດຽວນີ້ຢູເຄຣນນີ້ສາມາດຜະລິດຍານພາຫະນະທີ່ບໍ່ມີຄົນຂັບນີ້ໄດ້ເປັນຈຳນວນ 10,000 ລຳຕໍ່ເດືອນເດ້ ຕໍ່ເດືອນ. ອັນນີ້ແມ່ນຍ້ອນທີ່ການສະໜັບສະໜູນຂອງກຸ່ມປະເທດນາໂຕ ແລະ ສະຫະລັດອາເມລິກາ. ສົງຄາມປັດຈຸບັນນີ້ເປັນຈັ່ງໃດ? ກຳລັງຂອງຣັດເຊຍຊິເຂົ້າໄປຍຶດຄອງພາກສ່ວນຕ່າງໆທາງຕາເວັນອອກຂອງຢູເຄຣນ ໄດ້ຮັບການທຳລາຍເສຍຫາຍໜັກ. ກຳລັງຣັດເຊຍເດີ ປະກອບກັບບັນຫາຝືດເຄືອງທາງເສດຖະກິດ ເນື່ອງຈາກວ່າຣັດເຊຍຖືກຂວ້ຳບາດ. ດຽວນີ້ຣັດເຊຍຂາດເງິນທຳສົງຄາມເດ້. ອັນນີ້ແມ່ນນັກຂ່າວຣັດເຊຍສຳພາດເອງ. ຂ້າພະເຈົ້າຟັງມື້ນີ້ນີ້ ຟັງມື້ນີ້ເອງ ວ່າຣັດເຊຍຂາດເງິນລະ ຣັດເຊຍເຮັດຈັ່ງໃດ? ປູຕິນບໍ່ມີທາງເລືອກ. ປູຕິນນີ້ໄດ້ບັງຄັບໃຫ້ເສດຖີ ມີຈຳນວນປະມານຢູ່ 300 ຄົນ ຢູ່ໃນປະເທດຣັດເຊຍຫັ້ນ ໃຫ້ໄປຂາຍຊັບສົມບັດຂອງເຂົາເຈົ້າເອງຫັ້ນ ທີ່ເຂົາເຈົ້າໄປຊື້ໄວ້ໃນທົ່ວໂລກນີ້ ໄປຂາຍປ່ຽນເປັນໂຕເງິນ ກ້ອນເງິນ ແລ້ວເອົາເງິນນັ້ນນະ ມາມອບໃຫ້ປູຕິນເດ້ ເພື່ອມາທຳສົງຄາມຕໍ່ຢູ່ໃນຢູເຄຣນ. ອັນນີ້ເປັນຄວາມຈິງ. ຖ້າຜູ້ໃດບໍ່ປະຕິບັດດັ່ງກ່າວນີ້ ຢູເຄຣນຈະຂຶ້ນພາສີ 300 ເປີເຊັນ. ນີ້ ອັນນີ້ຄວາມຈິງເດີ ແມ່ນນັກຂ່າວຣັດເຊຍເອງເວົ້າອັນນີ້ນະ. ຂ້າພະເຈົ້າຟັງຢູ່ໃນຂ່າວຂອງ ຢູ່ໃນຂອງຢູເຄຣນ. ບາດນີ້ມາກ່ຽວກັບຢູເຄຣນ. ຢູເຄຣນນະ ເຖິງຈະມີຄວາມເສຍຫາຍຢ່າງໜັກໜ່ວງຈາກສົງຄາມທີ່ຣັດເຊຍສ້າງຂຶ້ນນີ້ ລຸກລານຂຶ້ນນີ້ ແຕ່ກໍພະຍາຍາມກັດຟັນສູ້ກັບຣັດເຊຍ. ຢູເຄຣນນີ້ ດຽວນີ້ ປັດຈຸບັນນີ້ ສົ່ງຍານພາຫະນະທີ່ບໍ່ມີຄົນຂັບນີ້ ຕິດລະເບີດເປັນຈຳນວນຫຼາຍພັນລູກ ເຂົ້າໄປຖະຫຼົ່ມຈຸດທະຫານ ແລະ ຈຸດເສດຖະກິດເດ້ ຂອງຣັດເຊຍ ພັງພິນາດເສຍຫາຍໜັກ. ນີ້ແຫຼະທຳໃຫ້ຣັດເຊຍຈຶ່ງຂາດເງິນທາງເສດຖະກິດນີ້ແມ່ນ ສູນສົ່ງນ້ຳມັນຕ່າງໆ, ທ່າເຮືອທີ່ສົ່ງນ້ຳມັນຕ່າງໆ ຖືກຢູເຄຣນສົ່ງຍານພາຫະນະບໍ່ມີຄົນຂັບນີ້ ເຂົ້າໄປທຳລາຍເສຍຫາຍໜັກ ເກືອບຮອດ 60 ເປີເຊັນແລ້ວດຽວນີ້. ອັນນີ້ສຳຄັນ ສ້າງຄວາມເສຍຫາຍໜັກໃຫ້ແກ່ຣັດເຊຍ. ໃຫ້ເບິ່ງກັນຕໍ່ໄປ. ອັນນີ້ເວົ້າຫຍໍ້ໆ ສົງຄາມຣັດເຊຍ ແລ້ວກໍສົງຄາມຢູເຄຣນ ເປັນຈັ່ງຊັ້ນ. ມີຄົນຖາມມາອີກ ສົງຄາມຕາເວັນອອກກາງເດ້ ເປັນຈັ່ງໃດ? ເອົາ ອັນນີ້ກໍເປັນວ່າເວລາຂອງເຮົາກໍຍັງຢູ່ໜ້ອຍໜຶ່ງເນາະ. ຂ້າພະເຈົ້າກໍຈະຂໍໃຊ້ເວລາຊະ ຂໍເວລາອະນຸຍາດນຳໄມໂກ້ ແລ້ວກໍທ່ານຈັນສີເດີ. ເອົາ ໂອເຄ. ສົງຄາມຕາເວັນອອກກາງນີ້ ດຽວນີ້ເປັນໄປຢ່າງຮຸນແຮງຫຼາຍທີ່ສຸດ. ສະຫະລັດ ອິດສະຣາເອນ ໄດ້ຮ່ວມມືກັນ ສົ່ງກອງກຳລັງທາງອາກາດ ແມ່ນສ່ວນໃຫຍ່ແມ່ນຂອງອິດສະຣາເອນ ແລະ ສະຫະລັດອາເມລິກາ ພ້ອມກຳລັງເຮືອລົບຂອງອາເມລິກາ ເຂົ້າທຳລາຍອີຣານ. ຍັງບໍ່ມີວີ່ແວວວ່າຈະຕົກລົງເອີຍກັນໄດ້ແນວໃດ, ຖຽງກັນໄປຖຽງກັນມາ. ຂ່າວກະແສທີ່ອອກຈາກປະເທດທີສາມ ອ້າງວ່າອາເມລິກາ ແລະ ອິດສະຣາເອນນັ້ນຈະພ່າຍແພ້ສົງຄາມ, ແຕ່ວ່າຕາມຫຼັກຖານຕົວຈິງແລ້ວ ທ່ານຜູ້ຕິດຕາມລາຍການພວກເຮົາເອີຍ, ອັນນີ້ຂ້າພະເຈົ້າຂໍຮັບຮອງ ເອົາກຽດເລີຍ, ເອົາຄວາມຈິງມາເວົ້າ. ສະຫະລັດ ແລະ ອິດສະຣາເອນຫັ້ນນະ ໄດ້ທຳລາຍ, ສາມາດທຳລາຍ ອີຣານນັ້ນມີ ການທຳລາຍຕ່າງໆນັ້ນ ແມ່ນກອງທັບເຮືອ, ກອງທັບອາກາດ, ໂຄງສ້າງຈະຫຼວດນຳວິຖີ, ໂຄງສ້າງອາວຸດນິວເຄລຍ, ທັບເຮືອນະ, ທັບອາກາດລະ, ນາຍທະຫານຂັ້ນບັນຊາການປະຕິວັດມຸສລິມກອງທັບຫັ້ນນະ ຕາຍເກືອບໝົດແລ້ວ. ອັນນີ້ນີ້ສຳຄັນທີ່ສຸດ. ແມ່ນຢູ່ ຂ່າວທີ່ອອກມາ, ຂ່າວທີ່ວ່າເຂົ້າຂ້າງຝ່າຍອີຣານນັ້ນ ວ່າອີຣານນັ້ນສາມາດຍິງຈະຫຼວດຖະຫຼົ່ມຖານທັບອິດສະຣາເອນ ແລະ ຖານທັບສະຫະລັດອາເມລິກາ ແລະ ປະເທດອື່ນໆ ຊຶ່ງມີຊາອຸດີອາຣາເບຍ, ຄາຕາ, ໂອມານ, United Emirates Arab ແມ່ນແທ້. ອີຣານໃຊ້ຈະຫຼວດຈຳນວນພັນໆລູກເດ້ ຍິງໃສ່ປະເທດດັ່ງກ່າວ, ສະຖານທີ່ດັ່ງກ່າວທີ່ກ່າວມານີ້. ແຕ່ສ່ວນຫຼາຍຫັ້ນແມ່ນຖືກຈະຫຼວດຕໍ່ຕ້ານຂອງສະຫະລັດອາເມລິກາໄດ້ຍິງຕົກເດ້. ແຕ່ບາງພາກສ່ວນມັນເຫຼືອວິໄສຫັ້ນນະ. ໃນສົງຄາມ ຈະຫຼວດຂອງອີຣານບາງລູກໄດ້ເລັດລອດຕົກໄປໃນສະຖານທີ່ຕ່າງໆ ສ້າງຄວາມເສຍຫາຍ ອັນນີ້ໃຫ້ອາເມລິກາ, ໃຫ້ອິດສະຣາເອນ ແລະ ປະເທດຕ່າງໆ. ອັນນີ້ມັນເປັນຄວາມຈິງ. ແຕ່ວ່າຊິເວົ້າວ່າສະຫະລັດອາເມລິກາ ແລະ ອິດສະຣາເອນຊິຖືກອີຣານປາບປາມຫັ້ນນະ, ອັນນີ້ຝັນເອົາເດີ. ຄວາມເປັນຈິງກໍມີເທົ່ານັ້ນໃນຂະນະນີ້ນະ, ແຕ່ບໍ່ຮູ້ຈັກວ່າສົງຄາມຊິລົງເອີຍກັນແນວໃດ. ອີຣານພະຍາຍາມປິດຄອງຮອຣມຸສ ບໍ່ໃຫ້ນ້ຳມັນຜ່ານ ເພື່ອຊິໃສ່ໂທດອາເມລິກາ. ຜົນສະທ້ອນແທ້ໆ ມັນເປັນຈັ່ງໃດ? ຜູ້ທີ່ເດືອດຮ້ອນແມ່ນປະເທດຈີນ, ບໍ່ແມ່ນສະຫະລັດອາເມລິກາ. ໂຕນີ້ລະ ເອົາ ຟັງເອົາ, ເອົາຕາມສະຖານະການ, ໃຊ້ຄວາມພິນິດພິຈາລະນາວ່າອັນໃດເປັນຄວາມຈິງ. ອັນນີ້ກໍຂໍຈົບລົງເທົ່ານີ້. ມີຫຍັງບໍ່ທ່ານໄມໂຄຣເພງຢາກເພີ່ມເຕີມ? ກ່ອນຈະລາຈາກໄປ ມື້ນີ້ ຢາກເພີ່ມເນາະ ຄືອັນນ້ອຍໆດອກ. ເຊີນເລີຍ ເຊີນເລີຍ ຕາມສະບາຍ. ຂ້າພະເຈົ້າຢາກເພີ່ມເລື່ອງອັນຣັດເຊຍກັບຢູເຄຣນກ່ອນ. ບັດນີ້ເຫັນບໍ່ ພໍ່ແມ່ພີ່ນ້ອງລາວກໍຮູ້ແລ້ວວ່າ 4 ປີແລ້ວສູ້ກັນມານີ້ ເຫັນບໍ່ ຍັງກັນມານີ້. ຮູ້ແລ້ວ ຮູ້ແຮງແລ້ວດຽວນີ້ ວ່າຜູ້ໃດອ່ອນແນວໃດ. ຄັນຖ້າວ່າສົງຄາມແກ່ຍາວໄປນີ້ນະ ຂ້າພະເຈົ້າວ່າຣັດເຊຍນີ້ຊິປະລາໄຊ. ເພາະວ່າຫຍັງ? ທ່າແຮງເຈົ້າມາ ເຫັນບໍ່? ທ່າແຮງຂອງອັນຢູເຄຣນ ເຫັນບໍ່? ເຮົາເຫັນພວກພັນທະມິດ ພວກນາໂຕ ຫຼືວ່າ EU ຕ່າງໆນີ້ ເຂົາເຈົ້າຊ່ອຍກັນເດ້. ເຂົາເຈົ້າກໍບໍ່ໄດ້ຖິ້ມເດ້ປະ ເຫັນບໍ່? ແມ່ນແຫຼະ ມັນຢູ່ຫັ້ນ ເຫັນບໍ່? ບັດນີ້ເຫັນບໍ່? ອັນນ່າ ມີຫຍັງຂ່າວໃໝ່ໆ ເຮົາມາເຫັນວ່າ ອັນນ່າ ຫຼັງຈາກເລື່ອງເສິກ ອັນນ່າ ຂອງອີຣານນີ້ ຍິງອັນນ່າ ນັ້ນເຂົ້າໄປໃສ່ພວກອັນນ່າ ພັນທະມິດເຂດອ້ອມຕ່າງໆ ຂອງອັນທີ່ມີອັນນ່າ ໂດຣນ ຂອງອັນອາເມລິກາຢູ່ຫັ້ນ ໂດຣນຕ່າງໆ ເຫັນບໍ່? ພວກຕ່າງໆ ອັນອ້ອມແອ້ມ ຄືສົມມຸດຊາອຸດີອາຣາເບຍບໍ່ ຕ່າງໆ ຫຍັງ ກໍຈະຮ້ອງເຊເລັນສກີໄປປຶກສາຊ່ອຍເລື່ອງໂດຣນ ເຫັນບໍ່? ອັນນີ້ລະ ເຊເລັນສກີກໍມີທ່າທີອັນດີຂຶ້ນເດ້. ເຮົາເຫັນບໍ່? ເພາະວ່າຫຍັງ? ລາວມີປະສົບປະການກ່ຽວກັບເຮັດເລື່ອງເຮັດເສິກກັບອັນຣັດເຊຍມາແລ້ວ 4 ປີ. ດ້ານໂດຣນ ດ້ານຕ່າງໆ ດ້ານປ້ອງກັນ ອັນນີ້ລາວຮູ້ດີ ເຫັນບໍ່? ໃຜກໍເບິ່ງຂ່າວນຳກັນ. ອັນນີ້ເປັນອັນດີເດີນີ້ເດີ ອັນທີ່ກ້າວໜ້າ. ແຕ່ເບິ່ງໄປ ພໍ່ແມ່ພີ່ນ້ອງ. ວັນນີ້ຂ້າພະເຈົ້າຊິມາກັບມາຫາເລື່ອງອັນອາເມລິກາ ອັນນີ້ຊະ ອາເມລິກາ ອີຣານບໍ ຫຼືວ່າອິດສະຣາເອນນຳກັນນີ້ເນາະ. ເບິ່ງໄປ ໂດນັລ ທຣຳນີ້ກໍແມ່ນຢູ່ ຄົນຜູ້ນີ້ນະ ເປັນນັກຕໍ່ລອງ. ນັກຕໍ່ລອງແນວໃດ? ບໍ່ໄດ້ແນວໜຶ່ງກໍເອົາແນວໜຶ່ງ ລາວປ່ຽນຢູ່ຈັ່ງຊັ້ນ. ແຕ່ວ່າລາວບໍ່ຍອມນະ ບໍ່ສິ້ນສຸດ ສູສີຢູ່ຫັ້ນແຫຼະ. ຂ້າພະເຈົ້າວ່າສ່ວນຫຼາຍຄົນສູສີ ຄົນຕໍ່ລອງນີ້ ສຸດທ້າຍມັນຊະນະເດ້. ບໍ່ໄດ້ອັນໜຶ່ງລາວກໍເອົາອັນໜຶ່ງ ລາວດີບ່ອນວ່າທີ່ວ່າລາວບໍ່ຍອມຫັ້ນນະ. ບໍ່ເອົາໄດ້ນີ້ກໍເອົາ ປ່ຽນໄປໄດ້ໄໝ ປ່ຽນເລື້ອຍໆຢູ່ຫັ້ນ. ດຽວນີ້ເຫັນບໍ່ ໃຜກໍຮູ້ຈັກນຳກັນ ແມ່ນວ່າຂອງອັນຮອກມຸສນີ້ນະ ແມ່ນລາວເຮັດຖືກແລ້ວ. ເຫັນບໍ່? ແລ້ວນີ້ລາວກໍຮ້ອງ ພວກໃດມີຜົນປະໂຫຍດ ຮ້ອງມາຊ່ອຍກັນ ເຫັນບໍ່? ພວກໃດມີຜົນປະໂຫຍດ ເຫັນບໍ່? ຊິໃຫ້ລາວເຮັດຜູ້ດຽວ ລາວກໍບໍ່ກ້າເຮັດ ລາວກໍຮ້ອງມາ. ແຕ່ວ່າຂ້າພະເຈົ້າວ່າສຸດທ້າຍເປັນລາວແຫຼະຊິໄດ້ເລື່ອງໄຊຊະນະ ໂຕອັນປ່ອງແຄບຮອກມຸສນີ້. ເພາະວ່າ ເບິດໂລກເດ້ ມາອາໄສຕົວດຽວນຳກັນ. ຜູ້ອາໄສຫຼາຍກວ່າໝູ່ກໍແມ່ນຈີນແລ້ວ. ເອົາແມ່ ບັດນີ້ ສຸດທ້າຍກໍລາວກໍຊິມີທ່າແຮງທີ່ບໍ່ພ້ອມແລ້ວເດ້. ຂ້າພະເຈົ້າວ່າຈັ່ງຊັ້ນ. ອັນນີ້ແຫຼະ ຢາກໃຫ້ພໍ່ແມ່ພີ່ນ້ອງລາວເຂົ້າໃຈນຳກັນ ເບິ່ງກັນໄປ ພໍ່ແມ່ພີ່ນ້ອງ. ແລະ ອີກອັນໜຶ່ງ ຂ້າພະເຈົ້າກໍໄດ້ຍິນຂ່າວ ໃຜກໍໄດ້ຍິນກັນເບິດ ວ່າອີຣານບໍ ຊິຍິງກັນລະນະ ມີຫຍັງກັນ ຂີປະນາວຸດມາໃສ່ຄາລິຟໍເນຍ ເກົາຫຼີເໜືອບໍ ຊິຍິງກັນມາໃສ່ຄາລິຟໍເນຍ. ຂ້າພະເຈົ້າຢູ່ຄາລິຟໍເນຍນີ້ນະ ຂ້າພະເຈົ້າກໍຖ້າຟັງຢູ່ ວ່າພວກນີ້ຊິເຮັດແທ້ບໍ. ຂ້າພະເຈົ້າກໍເຊີນມາ ຍິງມາ. ຄັນເຮົາບໍ່ສູ້ ບໍ່ເອົາແຮງທ້າກັນ ມັນບໍ່ແລ້ວ. ຍິງມາໂລດ. ອາເມລິກາກໍຕັ້ງຮັບຄືກັນ ຕຽມຮັບຢູ່. ຂ້າພະເຈົ້າຢູ່ຄາລິຟໍເນຍນີ້ ຂ້າພະເຈົ້າຕິດຕາມຕະຫຼອດ ບອກວ່າຍິງມາໂລດ. ຈັ່ງຊັ້ນລະ ເພາະວ່າໂລກເຂົານີ້ນະ ເວົ້າຫຼາຍ ວິຈານຫຼາຍທີ່ສຸດ ພໍ່ແມ່ພີ່ນ້ອງ. ອັນນີ້ລະ ຢາກໃຫ້ວ່າຈັ່ງຊັ້ນ ພໍ່ແມ່ພີ່ນ້ອງກໍເບິ່ງໄປ. ຂ້າພະເຈົ້າວ່າອາເມລິການີ້ກໍບໍ່ໄດ້ນ້ອຍໜ້າແລ້ວ. ຄັນວ່າປຽບມວຍນີ້ກໍແມ່ນວ່າມວຍແຊມປຽນແລ້ວໄປ ຊິຕີຂຶ້ນເວທີນີ້. ຂ້າພະເຈົ້າຈະຂໍວ່າຈັ່ງຊັ້ນ. ຂ້າພະເຈົ້າຢູ່ອາເມລິກາກໍຍາວນານລະ 42 ປີລະ. ຂ້າພະເຈົ້າຮູ້ຈັກໝົດເລື່ອງເສດຖະກິດການເມືອງທ່າແຮງຂອງອາເມລິກາແນວໃດ ເຂົ້າໃຈດີ. ຂໍຂອບໃຈທ່ານວັນລັງ. ເຈົ້າ ທ່ານຈັນສີເດ ມີຫຍັງບໍ່? ອ້າວ ກໍຢາກເພີ່ມອີຣານກັບອິດສະຣາແອລກັບອາເມລິກາເຮົານີ້ແຫຼະ ເພາະວ່າອັນນີ້ເຂົາຈະຕໍ່ສູ້ກັນມາກໍ 4 ອາທິດ 5 ອາທິດຊິເຂົ້າມານີ້ແຫຼະ. ກໍແປວ່າທ່ານທຣຳລາວກໍບໍ່ຢາກເຮັດຮຸນແຮງປານໃດ ແຕ່ວ່າຢາກເຈລະຈາ. ແຕ່ວ່າທາງອີຣານຫັ້ນຍັງບໍ່ທັນຕົກລົງ ເພາະວ່າປັດຈຸບັນນີ້ທາງອີຣານຫັ້ນກໍເປັນຜູ້ນຳຫັ້ນກໍບໍ່ມີຜູ້ແຂງແຮງ ແລ້ວຊິເວົ້າເຈລະຈາກັນໄດ້ ເພາະວ່າທ່ານທຣຳເພິ່ນກໍລໍຖ້າຈັງຫວະ ແລ້ວກໍຢາກໃຫ້ທາງຢູໂຣບທາງນັ້ນເຂົ້າມາຊ່ວຍສະໜັບສະໜູນກັນ ແຕ່ວ່າທາງຢູໂຣບພວກນັ້ນກໍບໍ່ຍອມມາ. ແຕ່ຖ້າວ່າທ່ານທຣຳລາວເຮັດຜູ້ດຽວກໍໄດ້ ແຕ່ວ່າຖ້າເຮັດໄປແລ້ວ ຜົນປະໂຫຍດມັນໄດ້ໝົດທຸກອັນ ທັງຢູໂຣບ ທັງຈີນ ທາງນັ້ນກໍແປວ່າ ທາງອາເມລິການີ້ບໍ່ມີສ່ວນຫຍັງດອກ ອັນທີ່ວ່າຢາກໄດ້ນ້ຳມົກນ້ຳມັນຈາກອີຣານນັ້ນ ເພາະວ່າມີພຽງພໍແລ້ວ ອາເມລິກາບໍ່ຕ້ອງການຫຍັງແລ້ວ. ແຕ່ວ່າຢາກໃຫ້ໂລກນີ້ເຂົາຮູ້ວ່າການໄປການມາຂອງຮອມຸດ ພວກນັ້ນ ຊ່ອງແຄບເພິ່ນຫັ້ນນະ ແປວ່າມັນເປັນຂອງຊາວໂລກໝົດທຸກປະເທດທີ່ໃຊ້ນັ້ນ ການທຳມາຄ້າຂາຍ ແລ້ວກະການສົ່ງນ້ຳມົກນ້ຳມັນຕ່າງໆຫັ້ນ ມັນໄປຊ່ອງແຄບຕົວນັ້ນ. ແຕ່ວ່າທາງອີຣານຊິມາເອົາເກັບຄ່າຜູ້ດຽວຫັ້ນ ມັນເປັນໄປບໍ່ໄດ້ ເພາະວ່າທ່ານທຣຳລາວກໍຕ້ອງວ່າ ຕ້ອງໃຫ້ມັນເປັນເສລີ. ຖ້າວ່າຈະເກັບຫັ້ນກໍເກັບເຂົ້າສ່ວນລວມ ບໍ່ວ່າແຕ່ລະປະເທດມີຄວາມທຸກຍາກບໍ່ ຄວາມຫຍັງ ມັນກໍຕ້ອງໃຫ້ຊ່ວຍເຫຼືອຊຶ່ງກັນແລະກັນໄປ. ບໍ່ແມ່ນວ່າຢູ່ຫັ້ນຊິ ເຈົ້າຊິເກັບເອົາຄົນດຽວຫັ້ນ ແປວ່າໝົດທຸກປະເທດນັ້ນມາເສຍໃຫ້ເຈົ້າຜູ້ດຽວ ມັນກໍ ເຈົ້າເປັນຜູ້ສ້າງຮັ່ງຄູນມີປະເທດເຈົ້າ ແຕ່ວ່າຄົນອື່ນຫັ້ນເດ້. ແຕ່ວ່າໂຕນີ້ມັນກໍ ຖ້າວ່າທ່ານທຣຳລາວຕົກລົງວ່າເຈລະຈາ ເຊົາເຮັດນິວເຄລຍ ເຊົານັ້ນຢ່າເຮັດ ອີຣານບໍ່ເຮັດແລ້ວ ລາວກໍບໍ່ໄດ້ຫ່ວງຫຍັງ ລາວກໍເປີດຊ່ອງແຄບຊ່ອງນັ້ນ ເພາະວ່າລາວບໍ່ຢາກໃຫ້ສ້າງເຄມີ ສ້າງອັນນັ້ນຢູ່ໃນປະເທດອີຣານ. ຖ້າເພິ່ນສ້າງມາໄດ້ຫຼາຍແລ້ວ ເພິ່ນກໍວ່າຄຸກຄາມໂລກນີ້ໄປ. ອັນນີ້ໃນຂັ້ນຕໍ່ໄປມັນຈະເປັນແນວນັ້ນ ເພາະວ່າທ່ານທຣຳເພິ່ນກໍລໍຖ້າຈັງຫວະຢູ່ນີ້ ບາງເທື່ອກໍໄດ້ເຈລະຈາ ບາງເທື່ອກໍ ຖ້າວ່າບໍ່ຕົກລົງກັນແທ້ ອາເມລິກາຕ້ອງເຮັດແນ່ນອນ ເພາະວ່າຈະໃຫ້ອີຣານມາເປັນເຈົ້າໂລກນີ້ບໍ່ໄດ້ດອກ ປັດຈຸບັນນີ້ເນາະ. ເອົາ ຢາກເຫັນ ໃຫ້ຄວາມເຫັນເທົ່ານັ້ນລະ ຂອບໃຈ. ໂອເຄເນາະ ນັ້ນກໍແມ່ນລາຍການເຈາະບັນຫາຊອກຫາທາງອອກປະຈຳສັບປະດາ ນຳສະເໜີໂດຍອົງການພັນທະມິດເພື່ອປະຊາທິປະໄຕໃນລາວຈາກສະຫະລັດອາເມລິກາ. ພວກເຮົາຄະນະຈັດທຳສາມຄົນເຮົາ ຊຶ່ງມີທ່ານໄມໂຄ ແພງດີ ແລະ ທ່ານຈັນສີ ແລະ ຂ້າພະເຈົ້າເອງ ວັນລັງ ຄຳສຸກ ໄດ້ນຳມາສະເໜີທຸກໆອາທິດຕາມເວລາທີ່ໃຫ້ຄວາມສະດວກ ແລະ ກໍສະບາຍແກ່ພວກເຮົາ. ພວກເຮົາບໍ່ໄດ້ຮັບການຊື້ຈ້າງຈອບອອຍຈາກຜູ້ໃດຜູ້ໜຶ່ງ ດັ່ງທີ່ຄຳພັກລັດທີ່ໄດ້ສ່ຽມສອນ ໃຫ້ຮ້ອງໃຫ້ດ່າມາວ່າພວກເຮົານີ້ເປັນລູກແຫຼ່ງຕີນມື ແລະ ຖືກຊື້ຈ້າງຈອບອອຍຈາກອາເມລິກາ. ພວກເຮົາບໍ່ໄດ້ຖືກຊື້ຈ້າງຈອບອອຍຈາກໃຜ. ພວກເຮົາໃຊ້ງົບປະມານສ່ວນຕົວພວກເຮົາເອງ. ພວກເຮົາອອກກິນເບ້ຍບຳນານມາແລ້ວ. ສິ່ງທີ່ຊື້ຈ້າງຈອບອອຍພວກເຮົາກໍຄືຄວາມຮັກຊາດ, ຮັກຜືນແຜ່ນດິນລາວ, ເປັນກຳລັງໃຈ ແລະ ແຮງໃຈໃຫ້ພວກເຮົາທັງສາມຄົນ ໄດ້ນຳເອົາຂ່າວ ເອົາຂໍ້ມູນຕ່າງໆ ມານຳສະເໜີ ມີຄວາມຫຍຸ້ງຍາກຫຼາຍອັນຫຼາຍແນວບາງປະການ, ແຕ່ພວກເຮົາກໍພະຍາຍາມແກ້ໄຂ ເພື່ອພວກເຮົາຍັງຈະຢູ່ເປັນປາກເປັນສຽງໃຫ້ແກ່ພີ່ນ້ອງປະຊາຊົນລາວຂອງພວກເຮົາຢູ່ຕະຫຼອດໄປ ຈົນກວ່າວ່າເມືອງລາວ ປະຊາທິປະໄຕ ເສລີພາບ ຈະກັບຄືນມາສູ່ພື້ນແຜ່ນດິນບ້ານເກີດເມືອງນອນຂອງເຮົາເທົ່ານັ້ນ. ເວລາໄດ້ໝົດລົງແລ້ວ, ໂອກາດໜ້າ ຫຼື ສັບປະດາໜ້າ ພໍ້ກັນໃໝ່. ອ້າວ ສະບາຍດີ. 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 ລາກ່ອນ ບາຍ.